ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າອະລຸນໃໝ່ປະຈຳວັນອັງຄານ ວັນທີ 28 ເມສາ 2026. ຂ່າວພາກນີ້ພົບກັບໂຄສົກພັນງາ ສຸທິພົງ ແລະ ເອກະສັນ ທິບພະຈັກ. ເຈົ້າ ສະບາຍດີ. ເຈົ້າ ສະບາຍດີຕອນເຊົ້າ. ເຈົ້າ. ມື້ນີ້ມາພ້ອມກັບອາກາດທີ່ເຢັນສົດຊື່ນ. ເຈົ້າ. ຫຼັງຈາກທີ່ມື້ວານນີ້ ຝົນຕົກມາຕັ້ງແຕ່ເຊົ້າໆ ຕົກມາແຕ່ຕອນກາງຄືນພຸ້ນແຫຼະ. ຕື່ນເຊົ້າມາກໍຕົກອີກ ແລ້ວກໍເຮັດໃຫ້ສະພາບອາກາດນີ້ມັນເຢັນລົງ. ກໍຖືວ່າເປັນຂໍ້ດີອີກອັນໜຶ່ງທີ່ຈະຊ່ວຍເລື່ອງຂອງຝຸ່ນ PM ທີ່ມັນກຳລັງແຜ່ຢູ່ໃນປັດຈຸບັນນີ້. ເຈົ້າ. ໃຫ້ຫຼຸດໜ້ອຍຖອຍລົງ. ເຈົ້າ. ໂຕນີ້ ຖືວ່າບົດມາແຕ່ມື້ວານນີ້ເນາະ. ແມ່ນ. ບໍ່ແນ່ໃຈວ່າມື້ນີ້ນີ້ ຕາມແຈ້ງມາເພິ່ນກໍວ່າໃຫ້ຕິດຕາມສະພາບອາກາດຈົນຮອດວັນທີ 1 ອາດຈະມີຝົນຟ້າຄະນອງ ຝົນຕົກບາງເຂດບາງບ່ອນ ຕົກແຮງຕົກຄ່ອຍໄປຊັ້ນນະເນາະ. ເຈົ້າ. ຊຶ່ງພວກເຮົາກໍຮັບຮູ້ນຳກັນວ່າຍາມນີ້ໃຫ້ຕິດຕາມເບິ່ງພາຍຸອາດຈະເຂົ້າມາບາງຫົວ. ເຈົ້າ. ອັນຕ້ອງໄດ້ກຽມຮັບມືໄດ້ເນາະ. ບາງເຂດທີ່ພາຍຸເຂົ້າແຮງນີ້ອາດຈະສົ່ງຜົນກະທົບ ເຊັ່ນ ຢູ່ທາງເບື້ອງຂອງແຂວງຄຳມ່ວນ ທາງເບື້ອງຂອງໄຊຍະບູລີ ເມືອງບໍ່ແຕນເນາະ. ບໍ່ແຕນ. ກໍໄດ້ຮັບຜົນກະທົບໃນສອງສາມມື້ທີ່ຜ່ານມາຫັ້ນເນາະ. ເຈົ້າ. ທີ່ມີອັນພາຍຸພັດເຂົ້າຫັ້ນເນາະ. ແລະ ນອກຈາກນັ້ນຍັງມີອີກຫຼາຍຂ່າວທີ່ໜ້າສົນໃຈໃນການນຳສະເໜີຂ່າວເຊົ້າໃນມື້ນີ້ ເປັນຕົ້ນກໍແມ່ນຂ່າວກ່ຽວກັບກິດຈະກຳຂອງການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວຈີນຄົບຮອບ 65 ປີ. ເພິ່ນມີຫຼາຍກິດຈະກຳ ມີທັງກິດຈະກຳປິ່ນອ້ອມນຳ ເຊັ່ນວ່າກິດຈະກຳຂອງການຈັດງານສະແດງສິລະປະ ເພື່ອເປັນການຮ່ວມກັນສະເຫຼີມສະຫຼອງວັນສຳຄັນດັ່ງກ່າວນີ້. ປີນີ້ພວກເຮົາມາເລີ່ມທີ່ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນເມສາ 2026 ທີ່ປະຊຸມກໍໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນ ແລະ ມີຄວາມຮີບດ່ວນ. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນເມສາ 2026 ໄດ້ໄຂຂຶ້ນໃນວັນທີ 27 ເມສາ 2026 ທີ່ສຳນັກງານນາຍົກລັດຖະມົນຕີ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ເຂົ້າຮ່ວມແບບເຊິ່ງໜ້າ ແລະ ຜ່ານລະບົບກອງປະຊຸມທາງໄກ. ກອງປະຊຸມໃນຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນ ເຊັ່ນວ່າລາຍງານສະພາບພົ້ນເດັ່ນ ແລະ ວຽກງານຈຸດສຸມຮີບດ່ວນປະຈຳ ໃນຈຳນວນໜຶ່ງເນາະ ເຊັ່ນວ່າວຽກງານພົ້ນເດັ່ນປະຈຳເດືອນເມສາ ແລະ ທິດທາງແຜນການປະຈຳເດືອນພຶດສະພາ 2026 ຂອງລັດຖະບານ, ສະພາບພົ້ນເດັ່ນພາກພື້ນ ແລະ ສາກົນ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ລວມທັງສະພາບອຸບັດຕິເຫດ, ອັກຄີໄພ ແລະ ປາກົດການຫຍໍ້ທໍ້ໃນໄລຍະບຸນປີໃໝ່ລາວ, ຄວາມຄືບໜ້າໃນການປັບປຸງສ້ອມແປງເສັ້ນທາງໃນທົ່ວປະເທດ, ການແກ້ໄຂຜົນກະທົບຈາກພາຍຸໝາກເຫັບ, ການກະກຽມຕ້ານໄພແຫ້ງແລ້ງ, ສະພາບໄຟໄໝ້ປ່າ, ການຖາງປ່າຈູດປ່າ, ການແກ້ໄຂບັນຫາໝອກຄວັນ PM 2.5 ພ້ອມທັງສະເໜີມາດຕະການແກ້ໄຂການປະຕິບັດຄຳສັ່ງ 40/ນຍ ວ່າດ້ວຍການແກ້ໄຂບັນຫານ້ຳມັນ ແລະ ຫັນວິກິດເປັນໂອກາດ ເພື່ອນຳໃຊ້ລົດໄຟຟ້າ ແລະ ພະລັງງານທົດແທນ, ການແກ້ໄຂບັນຫາການລັກລອບຂຸດຄົ້ນແຮ່ທາດ ແລະ ທິດທາງການຄຸ້ມຄອງການພັດທະນາແຮ່ທາດໃນຕໍ່ໜ້າ ບົນພື້ນຖານການກວດກາ ແລະ ປະເມີນໂຄງການທີ່ໄດ້ຮັບອະນຸມັດຜ່ານມາ, ສະພາບອັດຕາແລກປ່ຽນ, ເງິນເຟີ້ ແລະ ມາດຕະການໃນການແກ້ໄຂ. ພ້ອມນັ້ນຍັງຈະຜ່ານຮ່າງແຜນຍຸດທະສາດການພັດທະນາຕະຫຼາດທຶນຂອງ ສປປ ລາວ 10 ປີ 2026 ຫາ 2035 ແລະ ວິໄສທັດຮອດປີ 2045, ຮ່າງດຳລັດວ່າດ້ວຍການຖອນສິດນຳໃຊ້ທີ່ດິນ, ຮ່າງດຳລັດວ່າດ້ວຍກອງທຶນກັນ ແລະ ຄວບຄຸມພະຍາດເອດ ຫຼືວ່າ HIV. ໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງມາຍັງບັນດາທ່ານສະມາຊິກລັດຖະບານ ແລະ ບັນດາທ່ານທີ່ເຂົ້າຮ່ວມກອງປະຊຸມທາງໄກ ຈຶ່ງໄດ້ພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນຢ່າງເລິກເຊິ່ງ ແທດກັບສະພາບຄວາມເປັນຈິງຂອງແຕ່ລະບັນຫາ ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ, ມີຈຸດສຸມ, ມີທາງອອກທີ່ຈະແຈ້ງ, ເຮັດໃຫ້ກອງປະຊຸມໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ກຳນົດໄວ້, ແນໃສ່ເຮັດໃຫ້ຜົນຂອງກອງປະຊຸມຄັ້ງນີ້ໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ມີປະສິດທິຜົນສູງ. ໃນຕອນເຊົ້າຂອງວັນທີ 27 ເມສາ 2026 ບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໄດ້ເຂົ້າວາງພວງມາລາຢູ່ທີ່ອະນຸສາວະລີນັກຮົບນິລະນາມ ແລະ ວາງກະຕ່າດອກໄມ້ທີ່ຕໍ່ໜ້າຮູບປັ້ນຫຼໍ່ຂອງປະທານສຸພານຸວົງ ແລະ ປະທານໄກສອນ ພົມວິຫານ ເພື່ອເປັນການສະແດງເຖິງຄວາມເຄົາລົບຮັກ ແລະ ຄວາມກະຕັນຍູຮູ້ບຸນຄຸນ. ໃຫ້ກຽດນຳພາຄະນະໂດຍສະຫາຍ ສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ພ້ອມຄະນະ. ການເຂົ້າວາງພວງມາລາໃນຄັ້ງນີ້ ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ແລະ ຄຸນງາມຄວາມດີ ນ້ຳໃຈຕໍ່ສູ້ຢ່າງພິລາດອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ ກໍຄືບັນດານັກຮົບປະຕິວັດຂອງລາວ ທີ່ເສຍສະຫຼະຊີວິດເລືອດເນື້ອ ເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ຈົນສາມາດຍາດໄດ້ໄຊຊະນະ ແລະ ປະກາດເອກະລາດ ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຈາກນັ້ນ ສືບຕໍ່ເຂົ້າວາງກະຕ່າດອກໄມ້ ຕໍ່ໜ້າຮູບປັ້ນຫຼໍ່ຂອງປະທານສຸພານຸວົງ ແລະ ປະທານໄກສອນ ພົມວິຫານ ເນື່ອງໃນໂອກາດກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ເພື່ອສະແດງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ, ສັນລະເສີນເຖິງຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານທີ່ໄດ້ອຸທິດຕະຫຼອດຊີວິດ ເພື່ອຜົນປະໂຫຍດລວມຂອງຊາດ. ປະທານແມ່ນນັກຮັກຊາດຜູ້ຍິ່ງໃຫຍ່, ແມ່ນລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ, ແມ່ນນັກປະຕິວັດຜູ້ດີເລີດ, ເປັນຜູ້ນຳສູງສຸດຂອງການປະຕິວັດລາວ ທີ່ມີຄວາມປີຊາສາມາດ, ມີຄວາມສະຫຼາດຫຼັກແຫຼມ, ມີໄຫວພິບອັນແຫຼມຄົມ, ມີນ້ຳໃຈຕໍ່ສູ້ເດັດດ່ຽວໜຽວແໜ້ນ, ເປັນຜູ້ນຳທີ່ແສນເຄົາລົບຮັກຂອງພັກ, ລັດ, ຂອງປະຊາຊົນ ແລະ ເປັນວີລະບຸລຸດທີ່ໄດ້ອຸທິດຕົນ ເພື່ອພາລະກິດປົດປ່ອຍຊາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຊີວິດ ແລະ ພາລະກິດປະຕິວັດລາວຂອງປະທານສຸພານຸວົງ ແລະ ປະທານໄກສອນ ພົມວິຫານ ໄດ້ຕິດພັນຢ່າງສະໜິດແໜ້ນກັບການຂະຫຍາຍຕົວຂອງພັກ ແລະ ຂອງການປະຕິວັດ. ປະທານໄດ້ນຳເອົາການປະຕິວັດລາວກ້າວຂຶ້ນເທື່ອລະກ້າວ ຈົນສາມາດຍາດເອົາໄຊຊະນະຢ່າງສົມບູນ ແລະ ນຳພາພາລະກິດປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ, ສ້າງປະຖົມປັດໄຈກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ ແລະ ມີໄຊ. ພ້ອມກັນນັ້ນ ກໍຍຶດໝັ້ນຄຳຂວັນທີ່ວ່າ ປະທານສຸພານຸວົງ ແລະ ປະທານໄກສອນ ພົມວິຫານ ທີ່ແສນເຄົາລົບຮັກ ຍັງຄົງຕົວໃນພາລະກິດປະຕິວັດອັນຍິ່ງໃຫຍ່ຂອງພວກເຮົາຕະຫຼອດກາລະນານ. ພ້ອມກັນນີ້, ຄະນະຜູ້ແທນແນວລາວສ້າງຊາດຈາກບັນດາແຂວງ ແລະ ພາກສ່ວນຕ່າງໆ ທີ່ມາຮ່ວມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໃນລະຫວ່າງວັນທີ 28 ຫາວັນທີ 29 ເມສານີ້ ກໍໄດ້ເດີນທາງໄປຢ້ຽມຢາມທະນາຄານຄຳລາວ ທີ່ມີເຄື່ອງມືທັນສະໄໝ ພ້ອມທັງຈຳໜ່າຍຄຳແທ່ງມາດຕະຖານສາກົນ ໂປ່ງໃສເຊື່ອຖືໄດ້. ໃນວັນທີ 27 ເມສາ 2026 ຜູ້ແທນແນວລາວສ້າງຊາດທີ່ມາຈາກບັນດາແຂວງ ທີ່ຈະຮ່ວມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ນຳໂດຍທ່ານນາງ ແພງພັນ ບຸບຜາພອນ ຫົວໜ້າກົມໂຄສະນາສູນກາງແນວລາວສ້າງຊາດ ໄດ້ນຳພາຜູ້ແທນກອງປະຊຸມໄປຢ້ຽມຢາມທະນາຄານຄຳລາວ ໂດຍການຕ້ອນຮັບຂອງທ່ານ ວັນໄຊທອງ ສີທາວົງ ຮອງຜູ້ອຳນວຍການໃຫຍ່ທະນາຄານຄຳລາວ ພ້ອມດ້ວຍຄະນະ. ທ່ານນາງ ສຸພາພອນ ສວນນະວົງ ຮອງຜູ້ອຳນວຍການໃຫຍ່ທະນາຄານຄຳລາວ ໄດ້ແນະນຳອະທິບາຍໃຫ້ຜູ້ແທນຮັບຮູ້ວ່າ ມາຮອດປັດຈຸບັນ ທະນາຄານຄຳລາວມີບໍລິການຮັບຝາກຄຳ, ຮັບຝາກວັດຖຸມີຄ່າ ໂດຍການໃຫ້ເຊົ່າຕູ້ນິລະໄພ ເກັບຮັກສາເອກະສານມີຄ່າ ແລະ ວັດຖຸມີຄ່າຢູ່ໃນສະຖານທີ່ ທີ່ມີລະບົບປອດໄພໄດ້ມາດຕະຖານສາກົນ, ມີບັນຊີຝາກຄຳແບບມີກຳນົດ ໂດຍໄດ້ຮັບດອກເບ້ຍເປັນຄຳ 2% ຕໍ່ປີ, ບໍລິການອອກໃບຢັ້ງຢືນຖານະທາງການຄຳເປັນຫຼັກຊັບຄ້ຳປະກັນ, ສາມາດນຳໃຊ້ໄດ້ໃນບັນດາທະນາຄານທຸລະກິດ ແລະ ສະຖາບັນການເງິນໃນປະເທດລາວ. ການໃຫ້ກູ້ຢືມຄຳໃນຮູບແບບຄຳໃຫ້ແກ່ລູກຄ້າທີ່ຖືກຄ້ຳປະກັນດ້ວຍຄຳ, ແຮ່ທາດ ແລະ ບໍລິການກັ່ນຫຼອມຄຳດ້ວຍເຄື່ອງມື, ບໍລິການກວດຄວາມບໍລິສຸດຄຳແທ່ງດ້ວຍເຄື່ອງມືທີ່ທັນສະໄໝ, ວ່ອງໄວ, ມີຄວາມແມ່ນຢຳເຊື່ອຖືໄດ້, ພ້ອມທັງມີຕູ້ຈຳໜ່າຍຄຳອັດຕະໂນມັດ, ເຊິ່ງມີການອອກແບບລວດລາຍເປັນເອກະລັກ, ເໝາະແກ່ນັກທ່ອງທ່ຽວ ແລະ ນັກສະສົມ. ການຊື້ຄຳຜ່ານປ່ອງບໍລິການ ແລະ ຕູ້ຈຳໜ່າຍອັດຕະໂນມັດທີ່ສະດວກສະບາຍ, ພ້ອມທັງຈຳໜ່າຍຄຳແທ່ງມາດຕະຖານສາກົນ, ໂປ່ງໃສເຊື່ອຖືໄດ້, ມີຄວາມປອດໄພ, ມີບໍລິການຂົນສົ່ງຄຳທີ່ມີຄວາມວ່ອງໄວ ແລະ ປອດໄພສູງ ດ້ວຍລົດທີ່ໄດ້ມາດຕະຖານສາກົນ. ຈາກນັ້ນ ຄະນະຜູ້ແທນໄດ້ໄປຢ້ຽມຢາມເບິ່ງຂັ້ນຕອນຂອງການເຮັດວຽກຂອງພະນັກງານໃນທະນາຄານຄຳຕື່ມອີກ. ງານສະແດງສິລະປະພາຍໃຕ້ຫົວຂໍ້ ມິດຕະພາບອັນເລິກເຊິ່ງຂອງແມ່ນ້ຳລ້ານຊ້າງ ແມ່ນ້ຳຂອງ ຮ່ວມກັນກ້າວຂຶ້ນສູ່ຄວາມຈະເລີນຮຸ່ງເຮືອງ. ງານດັ່ງກ່າວນີ້ມີຂຶ້ນໃນມື້ວັນທີ 25 ເມສາທີ່ຜ່ານມາ. ງານສະແດງສິລະປະ ແລະ ສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນ ຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ ພາຍໃຕ້ຫົວຂໍ້ ມິດຕະພາບອັນເລິກເຊິ່ງຂອງແມ່ນ້ຳລ້ານຊ້າງ ແມ່ນ້ຳຂອງ ຮ່ວມກັນກ້າວຂຶ້ນສູ່ຄວາມຈະເລີນຮຸ່ງເຮືອງ. ໂດຍການໃຫ້ກຽດເຂົ້າຮ່ວມຂອງທ່ານນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດ ປະຊາຊົນຈີນປະຈຳລາວ, ມີບັນດາການນຳພັກລັດທັງລາວ ແລະ ຈີນເຂົ້າຮ່ວມ. ງານສະແດງສິລະປະມິດຕະພາບລາວ-ຈີນໃນຄັ້ງນີ້ ເປັນໜຶ່ງໃນກິດຈະກຳທີ່ສຳຄັນໃນການແລກປ່ຽນວັດທະນະທຳຂອງທັງສອງຊາດ ເພື່ອປະກອບສ່ວນໃຫ້ແກ່ການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນ ຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ 2026 ໃຫ້ແໜ້ນແຟ້ນຍິ່ງຂຶ້ນ. ການສະແດງສິລະປະແມ່ນປະກອບມີຄະນະນັກສະແດງຈາກໂຮງລະຄອນສິລະປະຊິນຈຽງ ສາທາລະນະລັດປະຊາຊົນຈີນ ຮ່ວມກັບທາງຄະນະນັກສະແດງຈາກທາງກອງສິລະປາກອນແຫ່ງຊາດລາວ, ມີຫຼາກຫຼາຍລາຍການສະແດງ ເປັນຕົ້ນກໍແມ່ນບົດຟ້ອນພື້ນເມືອງທີ່ເປັນເອກະລັກ, ບົດຟ້ອນທີ່ມີເນື້ອໃນທີ່ສະທ້ອນເຖິງມູນເຊື້ອສິລະປະວັດທະນະທຳອັນດີງາມ, ລວມທັງບົດຟ້ອນທີ່ສັນລະເສີນມູນເຊື້ອຄວາມສາມັກຄີມິດຕະພາບແບບຄູ່ຮ່ວມຍຸດທະສາດຮອບດ້ານ ໝັ້ນຄົງຍາວນານ, ກໍຄືການສ້າງຄູ່ຮ່ວມຊະຕາກຳສັງຄົມນິຍົມ ທີ່ມີຄວາມໝາຍຍຸດທະສາດຂອງສອງຊາດລາວ-ຈີນ, ຈີນ-ລາວ. ພັກ ແລະ ລັດຖະບານລາວຖືສຳຄັນຕໍ່ກັບການຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ໂດຍສະເພາະກໍແມ່ນການສົ່ງເສີມການແລກປ່ຽນທາງດ້ານວັດທະນະທຳ ແລະ ການໄປມາຫາສູ່ກັນລະຫວ່າງປະຊາຊົນສອງຊາດລາວ-ຈີນ, ຈີນ-ລາວ ເພື່ອເຮັດໃຫ້ມູນເຊື້ອການພົວພັນຮ່ວມມືລາວ-ຈີນ ຢັ່ງຮາກຝັງເລິກໃນຈິດໃຈຂອງປະຊາຊົນສອງຊາດ. ໃນໂອກາດດັ່ງກ່າວນີ້, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ກ່າວວ່າ, ປີ 2026 ເປັນປີທີ່ມີຄວາມໝາຍທາງປະຫວັດສາດອີກປີໜຶ່ງ ທີ່ພວກເຮົາໄດ້ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນ ຄົບຮອບ 65 ປີ 25 ເມສາ 1961 ເຖິງ 25 ເມສາ 2026 ແລະ ທັງເປັນປີມິດຕະພາບລາວ-ຈີນ 2026. ຕະຫຼອດໄລຍະ 65 ປີແຫ່ງການຮ່ວມມືຢ່າງໃກ້ຊິດ ແລະ ສະເໝີຕົ້ນສະເໝີປາຍລະຫວ່າງລາວ ແລະ ຈີນ ໄດ້ເຮັດໃຫ້ສາຍພົວພັນມິດຕະພາບລະຫວ່າງສອງຊາດນັບມື້ນັບກວ້າງຂວາງ ແລະ ເລິກເຊິ່ງ ດ້ວຍການເສີມຂະຫຍາຍມູນເຊື້ອປະຕິວັດອັນດີງາມ ແລະ ການຮ່ວມມືຮອບດ້ານໃນທຸກຂົງເຂດວຽກງານ, ປະກອບສ່ວນຢ່າງແຂງແຮງເຂົ້າໃນການເພີ່ມພູນຄູນສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ເປັນຮູບປະທຳຍິ່ງຂຶ້ນ ຕາມທິດສີ່ດີ ກໍຄື ເປັນເພື່ອນບ້ານທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ເປັນຄູ່ຮ່ວມມືທີ່ດີຕະຫຼອດໄປ. ອົງການແຄນານາຊາດປະຈຳລາວ ຮ່ວມກັບສະມາຄົມນັກຂ່າວແຫ່ງປະເທດລາວ ໄດ້ຈັດການຝຶກອົບຮົມການລາຍງານຂ່າວ ພາຍໃຕ້ຫົວຂໍ້ ການລາຍງານຂ່າວບັນຫາສີຂຽວ ພາຍໃຕ້ໂຄງການການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມເພື່ອພັດທະນາສີຂຽວ. ການຈັດຝຶກອົບຮົມການລາຍງານຂ່າວພາຍໃຕ້ຫົວຂໍ້ ການລາຍງານຂ່າວບັນຫາສີຂຽວ ຈັດຂຶ້ນວັນທີ 27 ເມສາ 2026 ຢູ່ນະຄອນຫຼວງວຽງຈັນ ໂດຍມີທ່ານ ທອງຫຼໍ່ ດວງສະຫວັນ ຄະນະບໍລິຫານງານສະມາຄົມນັກຂ່າວແຫ່ງປະເທດລາວ, ທ່ານນາງ ແກ້ວປະນີນາ ວົງໂພສີ ອຳນວຍການຝ່າຍບໍລິຫານ ແລະ ການເງິນອົງການແຄນານາຊາດປະຈຳລາວ, ມີຫົວໜ້າກົມ, ຮອງກົມ, ຕາງໜ້າຈາກສື່ມວນຊົນບັນດາແຂວງພາກເໜືອ, ພາກກາງ, ພາກໃຕ້ ແລະ ສູນກາງເຂົ້າຮ່ວມ. ໂຄງການນີ້ເພື່ອການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງທາງສັງຄົມພັດທະນາສີຂຽວໃນ ສປປ ລາວ ຮ່ວມກັບອົງການແຄນານາຊາດປະຈຳລາວ, ສະໜັບສະໜູນທຶນໂດຍສະຫະພາບເອີຣົບ. ການຝຶກອົບຮົມຄັ້ງນີ້ແມ່ນເພື່ອເພີ່ມທັກສະໃນການເປັນຜູ້ຝຶກກ່ຽວກັບການສ້າງເນື້ອໃນ ແລະ ບົດຂ່າວໃຫ້ມີຄວາມທັນສະໄໝ ແລະ ມີປະສິດທິພາບສູງຂຶ້ນ, ເພື່ອແລກປ່ຽນບົດຮຽນ ແລະ ປະສົບການຕົວຈິງໃນການຖ່າຍທອດຄວາມຮູ້ລະຫວ່າງນັກວິຊາການ ແລະ ຜູ້ຊ່ຽວຊານຈາກຕ່າງປະເທດ ແລະ ເພື່ອສ້າງເຄືອຂ່າຍການຮ່ວມມືທີ່ເຂັ້ມແຂງໃນການເຜີຍແຜ່ຂໍ້ມູນຂ່າວສານທີ່ເປັນປະໂຫຍດໃຫ້ແກ່ສັງຄົມ. ເປັນນັກຂ່າວຍຸກໃໝ່ຕ້ອງໄດ້ສະດຸ້ງໄວ, ຮູ້ນຳໃຊ້ເຕັກໂນໂລຊີເຂົ້າມາຊ່ວຍ, ຂ່າວໃໝ່ຕ້ອງສັ້ນ, ກະທັດຮັດ, ປານີດ, ເຂົ້າໃຈງ່າຍ, ຖືກຕ້ອງຊັດເຈນທັງເນື້ອໃນ, ດ້ານຫຼັກໄວຍາກອນ ແລະ ມີຄວາມຮັບຜິດຊອບ, ເພາະຄົນສ່ວນຫຼາຍແມ່ນອ່ານຂ່າວຢູ່ໂທລະສັບມືຖື, ການຂຽນຕ້ອງບໍ່ຍາວ ແລະ ບໍ່ສັບສົນ. ໂຄງການດັ່ງກ່າວໄດ້ເລີ່ມປະຕິບັດມາແຕ່ວັນທີ 14 ກັນຍາ 2023 ຈະສິ້ນສຸດໃນວັນທີ 28 ກຸມພາ 2027. ຜ່ານມາໂຄງການໄດ້ຝຶກນັກຂ່າວຈຳນວນຜູ້ເຂົ້າຮ່ວມ 409 ຄົນ, ຝຶກອົບຮົມຄູຝຶກສີ່ຄັ້ງ, ມີຜູ້ເຂົ້າຮ່ວມ 49 ຄົນ, ພາກສັງຄົມສີ່ຄັ້ງ, ມີຜູ້ເຂົ້າຮ່ວມ 160 ຄົນ, ຜູ້ນຳໃຊ້ສື່ທົ່ວໄປສອງຄັ້ງ, ມີຜູ້ເຂົ້າຮ່ວມ 80 ຄົນ, ພາກລັດສາມຄັ້ງ, ມີຜູ້ເຂົ້າຮ່ວມ 60 ຄົນ, ເປັນປີທີສາມແລ້ວເນາະ ແລະ ພາກລັດກະປີທີສອງນີ້ຈົບມາສາມຄັ້ງ, ມີຜູ້ເຂົ້າຮ່ວມ 60 ຄົນ. ໂຄງການນີ້ໄດ້ມີຫຼາຍຫົວຂໍ້ທີ່ໄດ້ນຳເອົາມາຝຶກ ເປັນເລື່ອງຂອງການລາຍງານບັນຫາສີຂຽວ, ການສ້າງ ແລະ ຄຸ້ມຄອງບົດຮຽນທາງອອນລາຍ, ບົດບາດ ແລະ ຄວາມສະເໝີພາບທາງເພດ. ສິ່ງສຳຄັນແມ່ນການສິດສອນການນຳໃຊ້ເຄື່ອງມືດິຈິຕອນ, ລະບົບ AI ມາຊ່ວຍໃນການຜະລິດຂ່າວໃຫ້ວ່ອງໄວ, ສອດຄ່ອງກັບສະພາບຄວາມເປັນຈິງໃນປັດຈຸບັນ, ໂດ ດຍເຊີນເອົາບຸກຄະລາກອນຈາກຫຼາຍອົງກອນສື່ມາຮ່ວມ ເປັນຕົ້ນແມ່ນໂທລະພາບແຫ່ງຊາດລາວ, ວິທະຍຸກະຈາຍສຽງແຫ່ງຊາດລາວ, ສະຖາບັນສື່ມວນຊົນ, ໜັງສືພິມພາສາຕ່າງປະເທດ, ໜັງສືພິມປະຊາຊົນ, ໜັງສືພິມຂ່າວສານປະເທດລາວ, ສູນກາງກຳມະບານລາວ, ສູນກາງສະຫະພັນແມ່ຍິງລາວ, ສູນກາງຊາວໜຸ່ມ, ອົງການຈັດຕັ້ງທາງສັງຄົມ, ພະແນກຖະແຫຼງຂ່າວ, ວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ວິທະຍຸໂທລະພາບແຂວງຫຼວງພະບາງ, ວິທະຍຸໂທລະພາບແຂວງຈຳປາສັກ ແລະ ນັກຂ່າວຈາກອົງກອນສື່ໃນຂອບເຂດທົ່ວປະເທດ. ກະຊວງສຶກສາທິການ ແລະ ກິລາ ໄດ້ມີພິທີສະຫຼຸບການສອບເສັງນັກຮຽນເກັ່ງຊັ້ນມັດທະຍົມສຶກສາ ມ.4 ແລະ ມ.7 ລະດັບຊາດ ປະຈຳສົກຮຽນ 2025-2026 ເຊິ່ງຈັດຂຶ້ນໃນມື້ວັນທີ 24 ເມສາທີ່ຜ່ານມານີ້ ທີ່ນະຄອນຫຼວງວຽງຈັນ, ໂດຍມີທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍບັນດາພໍ່ແມ່ຜູ້ປົກຄອງ, ຄູອາຈານ ແລະ ນ້ອງໆນັກຮຽນເຂົ້າຮ່ວມ. ການສອບເສັງນັກຮຽນເກັ່ງລະດັບຊາດຊັ້ນມັດທະຍົມສຶກສາ ເປັນກິດຈະກຳທີ່ສຳຄັນ ແລະ ເປັນບຸລິມະສິດຂອງກະຊວງສຶກສາທິການ ແລະ ກິລາ, ເຊິ່ງກົມສາມັນສຶກສາໄດ້ປະຕິບັດມາຢ່າງຕໍ່ເນື່ອງທຸກສົກຮຽນ. ສຳລັບສົກຮຽນ 2025-2026 ຜົນການສອບເສັງນັກຮຽນເກັ່ງລະດັບຊາດຊັ້ນມັດທະຍົມຕົ້ນ ມ.4 ວິຊາພາສາລາວວັນນະຄະດີ ທີໜຶ່ງ ໄດ້ແກ່ທ້າວ ທິດຕະວັນ ແກ້ວມະຫາວົງ ແຂວງຄຳມ່ວນ ໄດ້ຮັບຫຼຽນຄຳ, ໃບຍ້ອງຍໍ ແລະ ເງິນສົດ 13 ລ້ານກີບ. ທີສອງ ໄດ້ແກ່ນາງ ເພັດອານົງ ວົງສຸດໃຈ ນະຄອນຫຼວງວຽງຈັນ ໄດ້ຮັບຫຼຽນເງິນ, ໃບຍ້ອງຍໍ, ເງິນລາງວັນ 9 ລ້ານກີບ. ທີສາມ ໄດ້ແກ່ນາງ ຍິ່ງລັກ ສີຫາຈັກ ແຂວງສະຫວັນນະເຂດ ໄດ້ຮັບຫຼຽນທອງ, ໃບຍ້ອງຍໍ ແລະ ເງິນ 7 ລ້ານ 5 ແສນກີບ ແລະ ມີນັກຮຽນໄດ້ຮັບລາງວັນຊົມເຊີຍຈຳນວນ 10 ຄົນ. ສ່ວນວິຊາຄະນິດສາດ ທີໜຶ່ງ ໄດ້ແກ່ນາງ ຟ້າໃສ ທຳມະໂຄດ ແຂວງໄຊສົມບູນ ໄດ້ຮັບຫຼຽນຄຳ, ໃບຍ້ອງຍໍ ແລະ ເງິນສົດ 13 ລ້ານກີບ. ທີສອງ ໄດ້ແກ່ນາງ ອິນທິດາ ໄຊຍະສຸກ ນະຄອນຫຼວງວຽງຈັນ ໄດ້ຮັບຫຼຽນເງິນ, ໃບຍ້ອງຍໍ ແລະ ເງິນລາງວັນ 9 ລ້ານກີບ. ທີສາມ ມີສອງຄົນ ໄດ້ແກ່ທ້າວ ອາບິຊົງ ເຢຍຕູ້ ແຂວງຫຼວງພະບາງ, ທ້າວ ເລືອງມະໂນ ສຸນິໄຊ ແຂວງສະຫວັນນະເຂດ ໄດ້ຮັບຫຼຽນທອງ, ໃບຍ້ອງຍໍ ແລະ ເງິນສົດ 7 ລ້ານ 5 ແສນກີບ ແລະ ມີນັກຮຽນໄດ້ຮັບລາງວັນຊົມເຊີຍຈຳນວນສີ່ຄົນ. ສຳລັບວິຊາຟີຊິກສາດ ທີໜຶ່ງ ໄດ້ແກ່ນາງ ທິບພະວັນ ຍ້ອຍສາຍຄຳ ນະຄອນຫຼວງວຽງຈັນ ໄດ້ຮັບຫຼຽນຄຳ, ໃບຍ້ອງຍໍ ແລະ ເງິນສົດ 13 ລ້ານກີບ. ທີສອງ ໄດ້ແກ່ນາງ ແອນນີ ອອນນາລີ ແຂວງຈຳປາສັກ ໄດ້ຮັບຫຼຽນເງິນ, ໃບຍ້ອງຍໍ ແລະ ເງິນສົດ 9 ລ້ານກີບ. ທີສາມ ໄດ້ແກ່ນາງ ຈິດດາວັນ ສຸກກະເສີມ ແຂວງຊຽງຂວາງ ໄດ້ຮັບຫຼຽນທອງ, ໃບຍ້ອງຍໍ ແລະ ເງິນສົດ 7 ລ້ານ 5 ແສນກີບ ແລະ ຍັງມີລາງວັນຊົມເຊີຍອີກຈຳນວນເກົ້າຄົນ. ສ່ວນວິຊາເຄມີສາດ ທີໜຶ່ງ ໄດ້ແກ່ທ້າວ ວຽງທອງ ວໍລະຈິດ ນະຄອນຫຼວງວຽງຈັນ ໄດ້ຮັບຫຼຽນຄຳ, ໃບຍ້ອງຍໍ ແລະ ເງິນສົດ 13 ລ້ານກີບ. ທີສອງ ໄດ້ແກ່ທ້າວ ໄຊຊະນະ ກອງສົມບັດ ແຂວງບໍລິຄຳໄຊ ໄດ້ຮັບຫຼຽນເງິນ, ໃບຍ້ອງຍໍ ແລະ ເງິນສົດ 9 ລ້ານກີບ. ທີສາມ ໄດ້ແກ່ນາງ ແອນິຕາ ໄຊສີ ນະຄອນຫຼວງວຽງຈັນ ໄດ້ຮັບຫຼຽນທອງ, ໃບຍ້ອງຍໍ ແລະ ເງິນສົດ 7 ລ້ານ 5 ແສນກີບ. ສຳລັບຊັ້ນ ມ.7 ວິຊາພາສາລາວວັນນະຄະດີ ທີໜຶ່ງ ໄດ້ແກ່ນາງ ອິນທະລາ ນິດສະຫວາດວົງສາ ນະຄອນຫຼວງວຽງຈັນ ໄດ້ຮັບຫຼຽນຄຳ, ໃບຍ້ອງຍໍ ແລະ ເງິນສົດ 13 ລ້ານກີບ. ທີສອງ ໄດ້ແກ່ນາງ ອາລີ ພິລະວັນ ແຂວງຊຽງຂວາງ ໄດ້ຮັບຫຼຽນເງິນ, ໃບຍ້ອງຍໍ ແລະ ເງິນສົດ 9 ລ້ານກີບ. ທີສາມ ໄດ້ແກ່ທ້າວ ທິນນະກອນ ບຸບຜາວົງ ແຂວງຈຳປາສັກ ໄດ້ຮັບຫຼຽນເງິນ, ໃບຍ້ອງຍໍ ແລະ ເງິນສົດ 9 ລ້ານກີບ ແລະ ຍັງມີຜູ້ທີ່ໄດ້ຮັບລາງວັນຊົມເຊີຍຈຳນວນຫົກຄົນ. ສ່ວນວິຊາຄະນິດສາດ ທີໜຶ່ງ ໄດ້ແກ່ທ້າວ ຫວັງ ລີເຮີ ນະຄອນຫຼວງວຽງຈັນ ໄດ້ຮັບຫຼຽນຄຳ, ໃບຍ້ອງຍໍ ແລະ ເງິນສົດ 13 ລ້ານກີບ. ທີສອງ ໄດ້ແກ່ທ້າວ ແກ້ວອາທິດ ເປົ້າຊື່ມົ້ວ ນະຄອນຫຼວງວຽງຈັນ ໄດ້ຮັບຫຼຽນເງິນ, ໃບຍ້ອງຍໍ ແລະ ເງິນສົດ 9 ລ້ານກີບ. ທີສາມ ໄດ້ແກ່ທ້າວ ເຫຼົ່າ ທໍ ແຂວງຫຼວງພະບາງ ໄດ້ຮັບຫຼຽນທອງ, ໃບຍ້ອງຍໍ ແລະ ເງິນສົດ 7 ລ້ານ 5 ແສນກີບ ແລະ ຍັງມີຜູ້ທີ່ໄດ້ຮັບລາງວັນຊົມເຊີຍຈຳນວນຫົກຄົນ. ສຳລັບວິຊາຟີຊິກສາດ ທີໜຶ່ງ ໄດ້ແກ່ທ້າວ ເພັດນຳໂຊກ ສຸວັນມະນີ ແຂວງຄຳມ່ວນ ໄດ້ຮັບຫຼຽນຄຳ, ໃບຍ້ອງຍໍ ແລະ ເງິນສົດ 13 ລ້ານກີບ. ທີສອງ ໄດ້ແກ່ນາງ ວິພານີ ວັນນະວົງ ແຂວງຈຳປາສັກ ໄດ້ຮັບຫຼຽນເງິນ, ໃບຍ້ອງຍໍ ແລະ ເງິນສົດ 9 ລ້ານກີບ. ທີສາມ ໄດ້ແກ່ນາງ ມິລິນ ເກດສຸຍາ ແຂວງຄຳມ່ວນ ໄດ້ຮັບຫຼຽນເງິນ, ໃບຍ້ອງຍໍ ແລະ ເງິນສົດ 9 ລ້ານກີບ ແລະ ຍັງມີຜູ້ທີ່ໄດ້ຮັບລາງວັນຊົມເຊີຍຈຳນວນສີ່ຄົນ. ສ່ວນວິຊາເຄມີສາດ ທີໜຶ່ງ ໄດ້ແກ່ນາງ ມະນີລິນ ໄຊທອງປານ ນະຄອນຫຼວງວຽງຈັນ ໄດ້ຮັບຫຼຽນຄຳ, ໃບຍ້ອງຍໍ ແລະ ເງິນສົດ 13 ລ້ານກີບ. ທີສອງ ໄດ້ແກ່ນາງ ເພັນສຸດາ ບຸນຕາ ນະຄອນຫຼວງວຽງຈັນ ໄດ້ຮັບຫຼຽນເງິນ, ໃບຍ້ອງຍໍ ແລະ ເງິນສົດ 9 ລ້ານກີບ. ທີສາມ ໄດ້ແກ່ທ້າວ ສຸດທະພິນ ພິມມະສອນ ແຂວງຊຽງຂວາງ ໄດ້ຮັບຫຼຽນເງິນ, ໃບຍ້ອງຍໍ ແລະ ເງິນສົດ 9 ລ້ານກີບ ແລະ ມີຜູ້ທີ່ໄດ້ຮັບລາງວັນຊົມເຊີຍຈຳນວນໜຶ່ງຄົນ. ພ້ອມນີ້ຍັງໄດ້ມອບລາງວັນຖາມຕອບວິທະຍາສາດ ທີໜຶ່ງແມ່ນແຂວງບໍ່ແກ້ວ, ທີສອງແຂວງຫຼວງນ້ຳທາ ແລະ ທີສາມແມ່ນແຂວງຈຳປາສັກ ແລະ ຍັງມີລາງວັນຊົມເຊີຍທີ່ໄດ້ຮັບກໍຄືແຂວງສະຫວັນນະເຂດ. ຮູ້ສຶກດີໃຈຫຼາຍ ແລະກະຮູ້ສຶກພາກພູມໃຈຫຼາຍທີ່ໄດ້ທີໜຶ່ງ. ຕົວເອງເຮັດຈັ່ງໃດຈຶ່ງສາມາດຍາດໄດ້ທີໜຶ່ງ? ກະຝຶກຝົນ ແລະກະຕອນເສັງແມ່ນມີສະຕິໃນການເສັງ ແລະກະອ່ານໂຈດແບບໃຫ້ລະອຽດ. ມື້ນີ້ຮູ້ສຶກຕື່ນເຕັ້ນຫຼາຍ ແລະ ບໍ່ຄິດວ່າຊິໄດ້ແບບ ຊິໄດ້ທີໜຶ່ງ ແບບໄດ້ຫຼຽນຄຳຊະນະເລີດ ຮູ້ສຶກວ່າຍິນດີ ແລ້ວກໍດີໃຈນຳຕົວເອງທີ່ວ່າເຮັດໄດ້. ຮູ້ສຶກວ່າປະກາດເປັນຊື່ເຮົາ ເຮົາຮູ້ສຶກຕື່ນເຕັ້ນ ເຮົາແບບນ້ຳຕາຄໍເລີຍ ເພາະວ່າແບບມັນຕື້ນຕັນ ເພາະວ່າເຮົາຫັ້ນນະຢາກໄດ້ຕັ້ງແຕ່ ມ.4 ແຕ່ວ່າເຮົາພັດພາດ ເຮົາໄດ້ມາເສັງແລ້ວຕອນ ມ.4 ຕອນສົກ 22 23 ແລ້ວເຮົາພັດຜິດພາດຈຸດທີ່ແບບວ່າເຮົາແບບບໍ່ຄິດວ່າຕົວເອງຈະພາດບ່ອນນັ້ນ ມັນເລັກນ້ອຍແຮງ ຈົນເຮັດໃຫ້ເຮົາໄດ້ທີສອງ ເຮົາກໍເລີຍເສຍໃຈ ກໍເລີຍພະຍາຍາມຮຽນມາຕະຫຼອດ ເພື່ອເຮັດໃຫ້ມັນໄດ້ມາເສັງອີກໃນ ມ.7. ການສອບເສັງນັກຮຽນເກັ່ງນີ້ແມ່ນເພື່ອວັດແທກ ແລະ ປະເມີນຜົນສຳເລັດດ້ານການສິດສອນຂອງຄູ ແລະ ການຮຽນຂອງນັກຮຽນ, ເປັນການຊຸກຍູ້ຂະບວນການແຂ່ງຂັນທາງດ້ານການຮຽນການສອນ ເພື່ອສົ່ງເສີມໃຫ້ນັກຮຽນທີ່ມີພອນສະຫວັນ ແລະ ຄວາມສາມາດ ໃຫ້ໄດ້ຮຽນໃນລະດັບສູງຂຶ້ນໄປເລື້ອຍໆ, ແນໃສ່ສ້າງນັກຮຽນເກັ່ງລະດັບປະເທດ ແລະ ສາມາດເຂົ້າຮ່ວມການແຂ່ງຂັນລະດັບຕ່າງໆ ໃນພາກພື້ນ ແລະ ສາກົນ. ມາຕໍ່ທີ່ປະທານສະມາຄົມ 67 ຊ່ວຍເຫຼືອກັນ ແລະ ພັດທະນາສັງຄົມ ໄດ້ຖ່າຍທອດເລື່ອງລາວປະຫວັດອັນແສນປະທັບໃຈຂອງໂຮງຮຽນນ້ອງນ້ອຍ 67 ທີ່ນະຄອນໜານໜິງ ສາທາລະນະລັດປະຊາຊົນຈີນ. ໃນໂອກາດເຂົ້າຮ່ວມພິທີປາຖະກະຖາສະເຫຼີມສະຫຼອງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ທີ່ຫ້ອງວ່າການສູນກາງພັກ, ທ່ານນາງ ສົມສະໜິດ ແກ້ວດວງດີ ປະທານສະມາຄົມ 67 ຊ່ວຍເຫຼືອກັນ ແລະ ພັດທະນາສັງຄົມ ໄດ້ຍົກໃຫ້ເຫັນໃນໄລຍະປີ 1967 ເຊິ່ງເປັນໄລຍະທີ່ປະເທດລາວຖືກຮຸກຮານຢ່າງໜັກໜ່ວງຈາກຈັກກະພັດພາຍນອກ, ລັດຖະບານສາທາລະນະລັດປະຊາຊົນຈີນໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າ ດ້ວຍການສ້າງໂຮງຮຽນໃຫ້ແກ່ລູກຫຼານພະນັກງານປະຕິວັດລາວຢູ່ເມືອງໜານໜິງ. ໂຮງຮຽນແຫ່ງນີ້ໄດ້ຮັບການຂະໜານນາມວ່າ ໂຮງຮຽນນ້ອງນ້ອຍ 67 ຕາມປີທີ່ໄດ້ມີການເຊັນສັນຍາມອບຮັບ. ຕະຫຼອດໄລຍະ 10 ປີ ມີນັກຮຽນລາວເຂົ້າຮັບການສຶກສາທັງໝົດແປດຮຸ່ນ, ລວມ 1,074 ຄົນ. ຕໍ່ກັບການດຳລົງຊີວິດໃນໂຮງຮຽນໃນເວລານັ້ນ, ຄູລາວສອນວິຊາພາສາລາວ ແລະ ວິຊາຄວາມຮູ້ທົ່ວໄປ, ສ່ວນຄູຈີນຮັບຜິດຊອບດ້ານກິລາ, ສິລະປະ ແລະ ພາສາຈີນ. ນອກຈາກການຮຽນວິຊາການແລ້ວ, ນັກຮຽນຍັງໄດ້ຝຶກຝົນຫຼໍ່ຫຼອມຜ່ານຫຼາກຫຼາຍກິດຈະກຳຂອງໂຮງຮຽນ, ພາຍໃຕ້ການເບິ່ງແຍງຂອງບັນດາຄູອາຈານ ແລະ ແມ່ລ້ຽງຊາວຈີນ, ປຽບເໝືອນລູກຫຼານຄີງ ຫຼື ການເບິ່ງແຍງປິ່ນປົວໃນຍາມເຈັບໄຂ້ຢູ່ໂຮງໝໍຈຽງປິນ. ຈາກນ້ອງນ້ອຍສູ່ຜູ້ນຳລະດັບສູງ. ໝາກຜົນຂອງການບົ່ມຊ້ອນໃນຄັ້ງນີ້ໄດ້ກາຍເປັນບຸກຄະລາກອນຫຼັກແຫຼ່ງຂອງຊາດໃນປັດຈຸບັນ. ຫຼາຍທ່ານໄດ້ດຳລົງຕຳແໜ່ງການນຳລະດັບສູງຂອງພັກ ແລະ ລັດ ເຊັ່ນ ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ກິແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດ ແລະ ອີກຫຼາຍທ່ານທີ່ເປັນກຳມະການສູນກາງພັກ. ທ່ານນາງ ສົມສະໜິດ ແກ້ວດວງດີ ກ່າວດ້ວຍຄວາມພາກພູມໃຈວ່າ ສະມາຄົມ 67 ຍັງຄົງສືບຕໍ່ບົດບາດເປັນຂົວຕໍ່ແຫ່ງມິດຕະພາບລາວ-ຈີນ ຢ່າງສະເໝີຕົ້ນສະເໝີປາຍ, ໂດຍມີແຜນການຮ່ວມມືທີ່ສຳຄັນໃນອະນາຄົດຄື ໂຄງການສ້າງໂຮງຮຽນ 67 ລາວ-ຈີນ ຢູ່ນະຄອນຫຼວງວຽງຈັນ ເພື່ອສ້າງບຸກຄະລາກອນລະບົບສອງພາສາທີ່ທັນສະໄໝ, ສືບຕໍ່ມອບທຶນການສຶກສາລະດັບປະລິນຍາຕີ ແລະ ຈັດກິດຈະກຳຢ້ຽມຢາມຖາມຂ່າວອະດີດຄູອາຈານຢູ່ແຂວງກວາງຊີ ແລະ ຮ່ວມກັນສ້າງສາລະຄະດີປະຫວັດສາດມູນເຊື້ອລາວ-ຈີນ ເພື່ອໃຫ້ຄົນຮຸ່ນຫຼັງໄດ້ຮັບຮູ້ ແລະ ສືບທອດ. ມາເບິ່ງກ່ຽວກັບວຽກງານການຕິດຕາມໄຟໄໝ້ລາມປ່າ, ເຊິ່ງກ່ອນໜ້ານີ້ເຮົາໄດ້ນຳສະເໜີຂ່າວໄປແມ່ນທາງເບື້ອງຂອງນະຄອນຫຼວງວຽງຈັນ, ແຕ່ວ່າອັນນີ້ແມ່ນເຫດເກີດຂຶ້ນຢູ່ທີ່ແຂວງວຽງຈັນ. ທາງການນຳຂອງທາງເມືອງແກ້ວອຸດົມໄດ້ລົງໄປຕິດຕາມສະພາບໄຟໄໝ້ປ່າຢູ່ເຂດບ້ານຫາດເດື່ອ. ແຫຼ່ງຂ່າວຈາກທາງເມືອງແກ້ວອຸດົມ ແຂວງວຽງຈັນ ໄດ້ລາຍງານໃຫ້ຮູ້ວ່າ ໃນມື້ວັນທີ 24 ເມສາທີ່ຜ່ານມານີ້, ການນຳຂອງທາງເມືອງແກ້ວອຸດົມ ແຂວງວຽງຈັນ ເຊິ່ງນຳໂດຍທ່ານ ຈັນທະວົງ ບົວລະພັນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງແກ້ວອຸດົມ ພ້ອມດ້ວຍຄະນະ ໄດ້ລົງໄປຕິດຕາມສະພາບໄຟໄໝ້ປ່າຢູ່ຂອບເຂດບ້ານຫາດເດື່ອ, ບ້ານນາແຊະ, ບ້ານສາມັກຄີໄຊ, ບ້ານຂ້າມຊ້າງ ແລະ ບ້ານພູເຂົາຄຳ. ໂດຍທ່ານ ຈັນທະວົງ ບົວລະພັນ ປະທານຄະນະກຳມະການປົກຄອງຂອງເມືອງແກ້ວອຸດົມ ໄດ້ໃຫ້ຮູ້ວ່າ ໃນໄລຍະທີ່ຜ່ານມາ ເມືອງແກ້ວອຸດົມໄດ້ຮັບຜົນກະທົບຈາກໄຟໄໝ້ລາມປ່າຈຳນວນຫ້າບ້ານ ປະກອບມີບ້ານນາແຊະ, ບ້ານຫາດເດື່ອ, ບ້ານສາມັກຄີໄຊ, ບ້ານຂ້າມຊ້າງ ແລະ ບ້ານພູເຂົາຄຳ. ເຊິ່ງສາເຫດທີ່ພາເຮັດໃຫ້ມີເກີດໄຟໄໝ້ປ່າ ແລະ ມີຄວາມເສຍຫາຍໃນຄັ້ງນີ້ ແມ່ນຢູ່ໃນຂັ້ນຕອນຂອງການສືບສວນສອບສວນຢູ່ຂອງທາງໜ່ວຍງານທີ່ກ່ຽວຂ້ອງ ແລະ ກໍພາກສ່ວນທີ່ກ່ຽວຂ້ອງ. ການລົງໄປຕິດຕາມສະພາບໄຟໄໝ້ປ່າຢູ່ໃນເຂດດັ່ງກ່າວນີ້, ການນຳພ້ອມດ້ວຍບັນດາອ້າຍນ້ອງທະຫານ, ຕຳຫຼວດ, ພະນັກງານອຳນາດການປົກຄອງບ້ານ ກໍໄດ້ສາມັກຄີກັນຖາງແລວປ່າ ແລະ ກວາດໃບໄມ້ແຫ້ງ ເພື່ອປ້ອງກັນຜົນກະທົບຈາກໄຟໄໝ້ປ່າຢູ່ໃນຈຸດດັ່ງກ່າວນີ້ ແລະ ກໍບໍ່ໃຫ້ລາມໄປສູ່ຈຸດອື່ນ. ອັນນີ້ກໍເຫັນໄດ້ວ່າ ກ່ຽວກັບວຽກງານການເຝົ້າລະວັງໄຟໄໝ້ລາມປ່ານີ້ ກໍແມ່ນທຸກໆພາກສ່ວນແຫຼະ ໄດ້ຮ່ວມແຮງຮ່ວມໃຈກັນ. ຄືເຫັນເນຍ ເບື້ອງຂອງທາງກຳລັງເຈົ້າໜ້າທີ່ທະຫານ, ຕຳຫຼວດ, ລວມໄປເຖິງພໍ່ແມ່ປະຊາຊົນ, ກຳລັງຊາວໜຸ່ມ ກໍແມ່ນໄດ້ສຸມກຳລັງໃສ່ອີ່ຫຼີເດ້. ໜັກໜ່ວງ ຄືພວກເຮົາໄດ້ ທີມງານເຮົາໄດ້ໄປເອົາຂ່າວແມ່ນຢູ່ປ່າສະຫງວນພູພະນັງ. ພູພະນັງ ແມ່ນລະ ເຂດພູພະນັງ ອຸທິຍານພູເຂົາຄວາຍຊີ້. ເຈົ້າ. ຖືວ່າໜັກສົມຄວນ ຫຼາຍເຮັກຕາເນາະ. ເຮົາມາຕໍ່ທີ່ເລື່ອງພາຍຸເດ້ ກໍໄດ້ພັດຜ່ານຫຼາຍເຂດໃນປະເທດລາວພວກເຮົາເນາະ. ເຈົ້າ. ໃນນີ້ຢູ່ເມືອງບໍ່ແຕນ ແຂວງໄຊຍະບູລີ ກໍໄດ້ຮັບຜົນກະທົບເດ້. ຕາມທີ່ແຈ້ງມານີ້ ມີປະຊາຊົນໄດ້ຮັບຜົນກະທົບເຖິງ 20 ຄອບຄົວ. ຄືໃນເວລາ 17 ໂມງຂອງວັນທີ 23 ເມສາ 2026 ໄດ້ມີພາຍຸລະດູຮ້ອນພັດຜ່ານເມືອງບໍ່ແຕນ ແຂວງໄຊຍະບູລີ, ກໍມີລົມພັດແຮງ, ຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ພັດຫຼັງຄາເຮືອນຂອງປະຊາຊົນ, ໂຮງຮຽນ, ເລົ້າເຂົ້າ ແລະ ສາງຂອງປະຊາຊົນບ້ານໜອງປະຈີດ ໄດ້ຮັບຜົນເສຍຫາຍ. ຕໍ່ກັບເຫດການດັ່ງກ່າວ, ຄະນະຄຸ້ມຄອງໄພພິບັດຂັ້ນເມືອງ ພ້ອມດ້ວຍກອງເລຂາຄະນະຄຸ້ມຄອງໄພພິບັດ ໄດ້ລົງໄປສົມທົບກັບອົງການປົກຄອງບ້ານ ຕິດຕາມກວດກາ ແລະ ເກັບກຳຂໍ້ມູນປະເມີນຜົນເສຍຫາຍຈາກພາຍຸລະດູຮ້ອນດັ່ງກ່າວ, ເຊິ່ງມີເຮືອນຊານຂອງປະຊາຊົນ ຫຼັງຄາເຮືອນນີ້ຮື້ອອກ 15 ຫຼັງຄາເຮືອນ. ໂອ້. ເຈົ້າ. ໃນນັ້ນຮື້ແບບຍົກອອກໄປໝົດເລີຍຄືສອງຫຼັງ. ເຈົ້າ. ເລົ້າເຂົ້າຮື້ຍົກອອກໄປສາມເລົ້າ, ສາງນີ້ຮື້ໄປສີ່ຫຼັງຄາ, ແລ້ວກະໂຮງຮຽນອີກໜຶ່ງແຫ່ງ. ຄອບຄົວທີ່ໄດ້ຮັບຜົນກະທົບໃນຄັ້ງນີ້ມີຈຳນວນທັງໝົດ 20 ຄອບຄົວ, ລວມມູນຄ່າຜົນເສຍຫາຍ 224 ລ້ານກວ່າກີບ. ຕໍ່ກັບເຫດການດັ່ງກ່າວ, ທາງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ມອບເຄື່ອງຊ່ວຍເຫຼືອບັນເທົາທຸກເບື້ອງຕົ້ນໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບ, ມີດອກຕະປູສອງແກັດ, ເຂົ້າສານ 200 ກິໂລ, ນ້ຳດື່ມອີກຈຳນວນໜຶ່ງ, ມອບໃຫ້ທ່ານ ສະຫງົບ ພັບບົວອ່ອນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ. ອັນນີ້ກໍເປັນການຊ່ວຍເຫຼືອເບື້ອງຕົ້ນ. ເຈົ້າ. ແນ່ນອນ ໄລຍະນີ້ທາງເບື້ອງຂອງກົມອຸຕຸນິຍົມ ແລະ ອຸທົກກະສາດ ເພິ່ນກໍຍັງມີການແຈ້ງເຕືອນເປັນປະຈຳທຸກໆມື້ເລີຍ. ສຳຄັນແລ້ວເຮົາກໍຕ້ອງໄດ້ຕິດຕາມ ເພື່ອເປັນການເຝົ້າລະວັງ ແລະ ກໍກຽມຮັບມື. ຄືດັ່ງເຮົາເຫັນແຫຼະ ໃນໄລຍະທີ່ຜ່ານມາທີ່ເກີດມີລົມພາຍຸໝາກເຫັບໄດ້ພັດເຂົ້າມານີ້ ໄດ້ສ້າງຜົນເສຍຫາຍຢ່າງໜັກໃຫ້ແກ່ພໍ່ແມ່ປະຊາຊົນໃນຫຼາຍບ້ານພໍສົມຄວນ ຂອງທາງນະຄອນຫຼວງວຽງຈັນເນາະ. ເຈົ້າ. ໜຶ່ງໃນນັ້ນກໍແມ່ນເມືອງສີໂຄດຕະບອງ. ເຈົ້າ. ທາງເມືອງນາຊາຍທອງ ແມ່ນ ແບບນີ້ເນາະ. ໄລຍະທີ່ມີຝົນຕົກແບບນີ້ ຫຼາຍຄົນກໍບອກວ່າ ໂອ້ຍ ຜູ້ທີ່ຢູ່ໃນເຂດທີ່ເຄີຍໄດ້ຮັບຜົນກະທົບນີ້ກໍຫວັ່ນໃຈເດ້. ເຈົ້າ. ຢ້ານຈະມາອີກຄັ້ງວ່າຊັ້ນ. ແມ່ນ. ມຸງໃໝ່ມາໃໝ່ນີ້ກໍຄືຊິ ໂອ້ ຮັບບໍ່ໄດ້ຄືກັນເດ້ເນາະ. ເນາະ. ເພາະວ່າເວົ້າເລື່ອງລາຄາຂອງຫຼັງຄາທີ່ເຮົາມຸງນີ້ນະ ຊິເປັນກະເບື້ອງ ເປັນຊີແພັກ ຫຼືເປັນອາລູຊິງຫຍັງກໍແລ້ວແຕ່ ມັນກໍມີຫຼາຍເກຣດເນາະ. ແມ່ນລະ. ຖ້າມັນມາແຮງ ລູກໃຫຍ່ໆ ເຮົາກໍປັ້ນ ເອົາບໍ່ຢູ່ເດ້. ເອົາບໍ່ຢູ່ຄືກັນ. ໂອ້ ເອົາບໍ່ຢູ່. ຄຸນນະພາບຊິແໜ້ນໜາປານໃດກໍຄິດວ່າເອົາໄດ້ຍາກເນາະ. ເອົາ ມາເບິ່ງທີ່ຂ່າວນີ້, ອັນນີ້ເປັນຂ່າວການຊ່ວຍເຫຼືອໃຫ້ກັບບັນດານ້ອງໆນັກຮຽນທາງໂຮງຮຽນ ມສ ຊົນເຜົ່າເນາະ, ທາງເບື້ອງຂອງແຂວງຈຳປາສັກ ເພິ່ນມີການມອບເຄື່ອງຊ່ວຍເຫຼືອໃຫ້ກັບໂຮງຮຽນ ມສ ຊົນເຜົ່າ. ແຫຼ່ງຂ່າວຈາກທາງແຂວງຈຳປາສັກໄດ້ລາຍງານໃຫ້ຮູ້ໃນມື້ວັນທີ 25 ເມສາທີ່ຜ່ານມາ ຢູ່ທີ່ສະໂມສອນຂອງໂຮງຮຽນ ມສ ຊົນເຜົ່າ ທາງຄອບຄົວການນຳສູນກາງໄດ້ຮ່ວມກັບທາງກອງທຶນສາມັກຄີຈຳປາສັກຊ່ວຍເຫຼືອສັງຄົມ ແລະ ສະມາຄົມນັກທຸລະກິດແມ່ຍິງແຂວງຈຳປາສັກ ນຳໂດຍທ່ານນາງ ວັນດາລາ ສີພັນດອນ ພັນລະຍາຂອງທ່ານນາຍົກລັດຖະມົນຕີ ແລະ ທ່ານນາງ ວຽງສະໄໝ ສຸນນະລາດ ປະທານກອງທຶນສາມັກຄີຈຳປາສັກຊ່ວຍເຫຼືອສັງຄົມ ແລະ ການນຳນັກທຸລະກິດເພດຍິງຂອງແຂວງ ໄດ້ມອບເຄື່ອງຊ່ວຍເຫຼືອໃຫ້ກັບທາງໂຮງຮຽນ ມສ ຊົນເຜົ່າ, ຕາງໜ້າຮັບໂດຍແມ່ນທ່ານນາງ ຈັນທອນ ພູວັນໂນ ຫົວໜ້າອຳນວຍການໂຮງຮຽນ ມສ ຊົນເຜົ່າ, ໂດຍມີທ່ານ ພູວົງອະໄພ ຫົວໜ້າພະແນກສຶກສາທິການ ແລະ ກິລາ ພ້ອມດ້ວຍຄະນະ ແລະ ກໍຂະແໜງການທີ່ກ່ຽວຂ້ອງ ຕະຫຼອດຮອດຄູອາຈານນັ້ນເຂົ້າຮ່ວມ. ເຄື່ອງທີ່ນຳມາມອບໃນຄັ້ງນີ້ກໍປະກອບມີປຶ້ມຂຽນ, ມີບິກ, ມີສໍ, ເຂົ້າໜົມ, ໝີ່, ປອງປາ, ນົມກ່ອງ, ແຟັບ, ສະບູ, ຢາສີຟັນ, ອຸປະກອນກິລາ ແລະ ເງິນສົດຈຳນວນໜຶ່ງ ເພື່ອໃຊ້ຈ່າຍເຂົ້າໃນການບໍລິຫານຂອງໂຮງຮຽນ, ລວມມູນຄ່າແມ່ນ 70 ລ້ານກວ່າກີບ. ທັງນີ້ກໍເພື່ອເປັນການປະກອບສ່ວນໃນການຊ່ວຍເຫຼືອ, ຊຸກຍູ້ສົ່ງເສີມໂຮງຮຽນ, ລູກຫຼານຂອງນັກຮຽນໂຮງຮຽນ ມສ ຊົນເຜົ່າ ໃຫ້ມີອຸປະກອນການຮຽນການສອນ ແລະ ກໍສາມາດພັດທະນາຄຸນນະພາບການສຶກສາຂອງໂຮງຮຽນດັ່ງກ່າວນີ້ໃຫ້ນັບມື້ນັບດີຂຶ້ນເລື້ອຍໆ. ເຮົາເຂົ້າມາຕໍ່ທີ່ເລື່ອງກາເຟ. ເອື້ອຍພັນງາກໍມັກດື່ມກາເຟເນາະ. ດື່ມຢູ່ ດື່ມຢູ່. ເອກະສັນກໍເປັນຜູ້ໜຶ່ງທີ່ມັກຂະໜາດເດ້ ໂດຍສະເພາະກາເຟທາງພາກໃຕ້ນີ້ນະ. ໂອ້ ເວົ້າເຖິງວ່າ ເກືອບວ່າທຸກແຂວງນີ້ໄດ້ສຳຜັດໄດ້ຊີມມາເດ້. ແມ່ນບໍ່? ເຈົ້າ. ຄືຂ່າວນີ້ກໍເພິ່ນ ຫົວຂໍ້ເພິ່ນໜ້າສົນໃຈ. ເຈົ້າ. ລົງທຶນໃສ່ແມ່ຍິງຜູ້ຜະລິດກາເຟ. ອໍ ຊຸກຍູ້ຄວາມຄືບໜ້າການພັດທະນາຕ່ອງໂສ້ມູນຄ່າກາເຟ. ທ່ານຜູ້ຊົມ, ໃນແຫຼ່ງຂ່າວຂອງແຂວງເຊກອງໄດ້ຮູ້ວ່າ ງານເສວະນາກາເຟລາວ ພາຍໃຕ້ຫົວຂໍ້ການລົງທຶນໃສ່ແມ່ຍິງຜູ້ຜະລິດກາເຟ ເພື່ອເລັ່ງຊຸກຍູ້ຄວາມຄືບໜ້າໃນການພັດທະນາຕ່ອງໂສ້ມູນຄ່າກາເຟ ທີ່ສົ່ງເສີມບົດບາດຍິງຊາຍ. ສຳລັບໂຄງການສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ ໂດຍຜ່ານລະບົບຕ່ອງໂສ້ການສ້າງມູນຄ່າເພີ່ມຂອງການຜະລິດຕະພັນກາເຟ ທີ່ມີຈັນຍາບັນ ແລະ ເປັນມິດຕໍ່ສິ່ງແວດລ້ອມ ຢູ່ແຂວງເຊກອງ ຫຼືວ່າ Super V Coffee ເພິ່ນຈັດຂຶ້ນວັນທີ 24 ເມສາຜ່ານມາ ຢູ່ນະຄອນປາກເຊ ແຂວງຈຳປາສັກ. ທ່ານ ສົມເພັດ ເອີດຕັດດາ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງເຊກອງ ໄດ້ໃຫ້ຮູ້ວ່າ ການຈັດເສວະນາຄັ້ງນີ້ມີສາມເປົ້າໝາຍຫຼັກທີ່ສຳຄັນ ຄືສ້າງຄວາມເຂັ້ມແຂງ ແລະ ບົດບາດຜູ້ນຳ ທີ່ຈະເພີ່ມຂີດຄວາມສາມາດໃຫ້ແກ່ແມ່ຍິງຊາວສວນກາເຟ ໃຫ້ສາມາດເຂົ້າເຖິງຊັບພະຍາກອນເຕັກນິກການຜະລິດທີ່ທັນສະໄໝ ແລະ ຝຶກອົບຮົມຮອບດ້ານ. ສິ່ງສຳຄັນແມ່ນການຊຸກຍູ້ໃຫ້ເຂົາເຈົ້າມີຄວາມກ້າຫານ, ມີບົດບາດໃນການຕັດສິນໃຈ ແລະ ກ້າວຂຶ້ນມາເປັນຜູ້ນຳໃນຕ່ອງໂສ້ມູນຄ່າກາເຟຢ່າງສະຫງ່າຜ່າເຜີຍ. ການເປີດປະຕູສູ່ຕະຫຼາດ ແລະ ເຄືອຂ່າຍ ກໍຖືວ່າເປັນສິ່ງສຳຄັນເນາະ, ຊຶ່ງງານເສວະນາຄັ້ງນີ້ເປັນເວທີທີ່ດີເລີດໃນການນຳເອົາຜະລິດຕະພັນກາເຟຄຸນນະພາບສູງ, ໂດຍສະເພາະກາເຟພູດອຍດາກຈຶງ ມາສະແດງໃຫ້ໂລກໄດ້ເຫັນ, ເພື່ອເປັນການສ້າງຂົວຕໍ່ລະຫວ່າງຜູ້ຜະລິດທີ່ເປັນແມ່ຍິງກັບຄູ່ຄ້າທັງພາຍໃນ ແລະ ຕ່າງປະເທດ, ເພື່ອຍົກລະດັບກາເຟລາວໃຫ້ໄປໄກກວ່າເກົ່າ. ການສົ່ງເສີມນະໂຍບາຍບົດບາດຍິງຊາຍຄຽງຄູ່ໄປນຳກັນ. ສະນັ້ນ, ຈຶ່ງຮຽກຮ້ອງໃຫ້ທຸກພາກສ່ວນຮ່ວມກັນປຶກສາຫາລື ແລະ ແກ້ໄຂຊ່ອງວ່າງດ້ານບົດບາດຍິງຊາຍ, ສ້າງຄວາມຍຸຕິທຳ ແລະ ການມີສ່ວນຮ່ວມຂອງທຸກຄົນ ຈະເປັນກະແຈສຳຄັນທີ່ເຮັດໃຫ້ອຸດສາຫະກຳກາເຟລາວເຕີບໂຕຢ່າງຍືນຍົງ. ເມື່ອແມ່ຍິງເຂັ້ມແຂງ, ຄອບຄົວຈະກຸ້ມຕົນເອງ ແລະ ເສດຖະກິດຂອງຊາດກໍຈະເຕີບໂຕຢ່າງໝັ້ນຄົງ. ເມື່ອເວົ້າເຖິງບົດບາດຍິງຊາຍ ອັນນີ້ແມ່ນມີສ່ວນຊ່ວຍອີ່ຫຼີ. ຖ້າເວົ້າເຖິງວ່າວຽກງານ ກໍຄືວຽກງານການສຶກສາ ຫຼືວ່າວຽກງານທາງດ້ານອື່ນໆເນາະ ກໍໄດ້ມີຄວາມເທົ່າທຽມກັນປັດຈຸບັນນີ້ ແລະ ເບື້ອງຂອງພັກ ແລະ ລັດຖະບານເພິ່ນກໍພະຍາຍາມສົ່ງເສີມ ແລະ ກໍພະຍາຍາມຜັກດັນຊຸກຍູ້ເອື້ອຍນ້ອງທີ່ເປັນເພດຍິງເຮົານີ້ແຫຼະ ໃນການເຮັດທຸລະກິດ ເຊັ່ນວ່າການເຂົ້າເຖິງບັນດາແຫຼ່ງທຶນຕ່າງໆ ຜ່ານທະນາຄານບໍ ຜ່ານກອງທຶນຕ່າງໆບໍ. ຖ້າວ່າທຸລະກິດນັ້ນໆເປັນທຸລະກິດຂອງເອື້ອຍນ້ອງແມ່ຍິງທີ່ເປັນເຈົ້າຂອງ ເພິ່ນກໍຈະໃຫ້ບຸລິມະສິດເງື່ອນໄຂຕົງນີ້ເຂົ້າເຖິງແຫຼ່ງທຶນນັ້ນກ່ອນໝູ່ເລີຍ. ເພາະວ່າເປັນການສົ່ງເສີມເດ້. ຄືດັ່ງໃນບົດຂ່າວ ຫຼືວ່າຂໍ້ມູນທີ່ເພິ່ນໃຫ້ມາເລີຍ ເຫັນບໍ່ວ່າ ຄັນຖ້າວ່າແມ່ຍິງຊ່ວຍໄດ້ ແມ່ຍິງເຂັ້ມແຂງ ກໍຈະເຮັດໃຫ້ຊີວິດຄອບຄົວນີ້ເຂັ້ມແຂງນຳ. ເພາະບາງໃນວຽກນີ້ແມ່ຍິງມີຈຳນວນຫຼາຍເດ້ເຮັດວຽກຕົວນັ້ນ. ຄືນີ້ຢູ່ເຊກອງເພິ່ນເວົ້ານີ້ກໍ ເອື້ອຍນ້ອງແມ່ຍິງເຮົານີ້ເຮັດກ່ຽວກັບກາເຟນີ້ຫຼາຍ. ເຈົ້າ. ເປັນທັງຜູ້ເກັບ ເປັນຜູ້ດູແລ ເປັນຜູ້ຈັດການຕ່າງໆ ຊີ້ນະ. ເຈົ້າ. ເປັນວຽກລະອຽດອ່ອນ ແມ່ນ ວຽກທີ່ບໍ່ໜັກຫຼາຍ ແຕ່ເອື້ອຍນ້ອງຍິງເຮົາເຮັດໄດ້ເນາະ. ເຈົ້າ ເຈົ້າ. ມາເບິ່ງທີ່ວຽກງານການທ່ອງທ່ຽວ ທ່ານຜູ້ຊົມ, ອັນນີ້ຈະພາທ່ານຜູ້ຊົມໄປເບິ່ງວຽກງານການທ່ອງທ່ຽວທາງເບື້ອງຂອງເມືອງມໍລະດົກໂລກແຂວງຫຼວງພະບາງ. ໃນປີກາຍນີ້ ທຽບວຽກງານການທ່ອງທ່ຽວໃນໄລຍະບຸນປີໃໝ່ລາວ 10 ວັນບຸນປີໃໝ່ລາວຂອງ 2025 ແລະ 10 ວັນບຸນປີໃໝ່ລາວຂອງ 2026 ເບິ່ງຈາກຕົວເລກສະຖິຕິທີ່ມີນັກທ່ອງທ່ຽວເຂົ້າມາ ລວມໄປເຖິງລາຍຮັບກໍເຫັນວ່າຫຼຸດລົງ. ຫຼຸດລົງ. ມາເບິ່ງລາຍລະອຽດທ່ານຜູ້ຊົມ. ຂະແໜງພັດທະນາການທ່ອງທ່ຽວ, ພະແນກວັດທະນະທຳ ແລະ ການທ່ອງທ່ຽວຂອງທາງແຂວງຫຼວງພະບາງ ເພິ່ນໄດ້ມີການເປີດເຜີຍຕົວເລກຂອງສະຖິຕິການທ່ອງທ່ຽວ ໃນໄລຍະຂອງເທດສະການບຸນປີໃໝ່ລາວ ລະຫວ່າງແຕ່ວັນທີ 10 ເຖິງວັນທີ 20 ເມສາ 2026 ລວມແລ້ວ 10 ວັນ. ເຫັນໄດ້ວ່າພາບລວມຂອງການທ່ອງທ່ຽວໃນປີນີ້ແມ່ນມີການຫຼຸດລົງຢ່າງຫຼວງຫຼາຍ ຖ້າວ່າທຽບໃສ່ໃນໄລຍະປີທີ່ຜ່ານມາ. ໃນປີ 2026 ນີ້ມີນັກທ່ອງທ່ຽວທີ່ເຂົ້າມາທ່ຽວຫຼວງພະບາງນີ້ມີທັງໝົດແມ່ນ 68,126 ຄົນ, ເຊິ່ງຫຼຸດລົງ 46 ສ່ວນຮ້ອຍ ເມື່ອທຽບກັບປີ 2025 ມີນັກທ່ອງທ່ຽວສູງເຖິງ 126,846 ຄົນ, ໂດຍແບ່ງອອກເປັນນັກທ່ອງທ່ຽວຈາກສາກົນນີ້ 27,251 ຄົນ, ຫຼຸດລົງ 42 ສ່ວນຮ້ອຍ. ນັກທ່ອງທ່ຽວຈາກພາຍໃນນີ້ແມ່ນ 40,875 ຄົນ, ຫຼຸດລົງ 48 ສ່ວນຮ້ອຍ. ແຕ່ຖ້າຈະເວົ້າເຖິງພາບລວມນີ້ກໍຖືວ່າຈະຫຼຸດລົງ, ແຕ່ວ່າມີນັກທ່ອງທ່ຽວຈາກບາງປະເທດນີ້ກໍຍັງມີອັດຕາການເຕີບໂຕທີ່ໜ້າສົນໃຈຢູ່. ມາເບິ່ງ 10 ອັນດັບຂອງນັກທ່ອງທ່ຽວທີ່ເຂົ້າມາໃນປະເທດໃນໄລຍະບຸນປີໃໝ່ລາວ ກໍຄືມາທີ່ຫຼວງພະບາງນີ້ຫຼາຍທີ່ສຸດກໍແມ່ນນັກທ່ອງທ່ຽວຈາກປະເທດຈີນ ມີ 2,102 ຄົນ, ເພີ່ມຂຶ້ນນີ້ 105 ສ່ວນຮ້ອຍ. ໄທນີ້ແມ່ນ 1,207 ຄົນ, ຫຼຸດລົງນີ້ 75 ສ່ວນຮ້ອຍເນາະ. ສ່ວນວ່າຫວຽດນາມນີ້ຢູ່ທີ່ 1,025 ຄົນ, ເພີ່ມຂຶ້ນນີ້ແມ່ນ 142 ສ່ວນຮ້ອຍ. ເຢຍລະມັນນີ້ 624 ຄົນ, ຫຼຸດລົງ 31 ສ່ວນຮ້ອຍ. ຝຣັ່ງ 300 ຄົນ, ອາເມລິກາ 331, ສາທາລະນະລັດເກົາຫຼີ 302 ຄົນ, ອັງກິດ 281 ຄົນ, ຍີ່ປຸ່ນນີ້ແມ່ນ 198 ຄົນ, ການາດານີ້ 127 ຄົນ. ນັກທ່ອງທ່ຽວສາກົນໃຊ້ຈ່າຍສະເລ່ຍແລ້ວແມ່ນ 300 ໂດລາຕໍ່ຄົນຕໍ່ມື້ ແລະ ໄລຍະເວລາຂອງການພັກເຊົາແມ່ນສະເລ່ຍແລ້ວແມ່ນ 5 ມື້ເນາະ, 5 ມື້ນີ້ສະເພາະນັກທ່ອງທ່ຽວເນາະ. ເບິ່ງເຖິງລາຍຈ່າຍນີ້ແມ່ນ 300 ໂດລາຕໍ່ຄົນ, ແຕ່ວ່າໄລຍະເວລາການຢູ່ຍາວນີ້ແມ່ນ 5 ມື້. ແຕ່ມາເບິ່ງນັກທ່ອງທ່ຽວພາຍໃນ, ທ່ານຜູ້ຊົມ, ນັກທ່ອງທ່ຽວພາຍໃນສະເລ່ຍແລ້ວນີ້ ການໃຊ້ຈ່າຍຢູ່ທີ່ 109 ໂດລາຕໍ່ຄົນຕໍ່ມື້ ແລະ ມີໄລຍະເວລາຂອງການພັກເຊົາສະເລ່ຍແມ່ນ 3 ມື້. ມາເບິ່ງແລ້ວນີ້ເຫັນວ່າລາຍຮັບນີ້ແມ່ນຫຼຸດລົງເນາະ ຖ້າວ່າມາທຽບໃນປີກາຍນີ້ໄດ້ 2025 ແຕ່ວ່າມາເບິ່ງເຖິງສິ່ງອຳນວຍຄວາມສະດວກເນາະ ໃນປີ 2025 ສະພາບສົງຄາມບໍ່ມີເນາະ ເສດຖະກິດກໍຖືວ່າດີເນາະ ແຕ່ວ່າປີນີ້ 2026 ນີ້ ເຮົາໄດ້ຮັບຜົນກະທົບຈາກສະພາບສົງຄາມທີ່ເກີດຂຶ້ນຢູ່ທາງເບື້ອງຂອງຕ່າງປະເທດພຸ້ນແຫຼະ ເວົ້າງ່າຍໆເຖາະ ມັນກໍເລີຍເຮັດໃຫ້ມີຜົນກະທົບໃນຈຸດນີ້. ນັກທ່ອງທ່ຽວກໍຜູ້ທີ່ເພິ່ນຢູ່ໂຊນຂອງເບື້ອງຢູໂຣບບໍ ໂຊນຂອງເບື້ອງທາງນັ້ນເພິ່ນມາບໍ່ໄດ້ເດ້. ເຈົ້າ ອີ່ຫຍັງກໍຂຶ້ນເບິດຫັ້ນແຫຼະ. ແມ່ນລະ ກະທົບໄປໝົດເລີຍເນາະ. ລາຄານ້ຳມັນອີກ ນ້ຳມັນກໍຫາຍາກ ລາຄາກໍແພງ ກໍເຮັດໃຫ້ສິນຄ້າກໍມີການຂຶ້ນ ແລະ ເຮັດໃຫ້ຫຼາຍໆຄົນນີ້ກໍຕ້ອງບອກວ່າເຊຟເງິນໃນກະເປົາເທົ່າທີ່ຈະເຮັດໄດ້. ນັກທ່ອງທ່ຽວພາຍໃນເຮົານີ້ ຖ້າວ່າທຽບແລ້ວກໍຖືວ່າຫຼຸດລົງເນາະ. ມາເບິ່ງຈາກລາຍຮັບ ທ່ານຜູ້ຊົມ ຖ້າວ່າທຽບປີ 2025 ກັບ 2026 ໄດ້ 2025 ນີ້ລາຍຮັບຢູ່ທີ່ 97,508,160 ໂດລາ ແຕ່ມາປີ 2026 ລາຍຮັບມີພຽງແຕ່ 54,242,625 ໂດລາ. ຖືວ່າຫຼຸດຫຼາຍ ຫຼຸດຫຼາຍ ຫຼຸດຫຼາຍເນາະ. ອັນນັ້ນເຂົ້າໃຈງ່າຍຄືວ່າ ອັນນີ້ສະເພາະຫຼວງພະບາງເດ້. ແມ່ນລະ ບໍ່ໄດ້ເວົ້າແຂວງອື່ນເດ້ນີ້ນະ. ບໍ່ແມ່ນທົ່ວປະເທດ ເພາະວ່າຄັນທຽບແລ້ວປີກາຍນີ້ 2025 ບັນຍາກາດຂອງການທ່ອງທ່ຽວໃນໄລຍະບຸນປີໃໝ່ລາວຄຶກຄື້ນຫຼາຍໃນທາງເມືອງຫຼວງພະບາງ ຟົດຟື້ນອີ່ຫຼີ ແລະ ປີນີ້ກໍຄ່ອນຂ້າງຈະງຽບຢູ່ ຄັນຖ້າວ່າທຽບປີກາຍນີ້ເນາະ. ແຕ່ກໍຄືຮູ້ລະ ເນື່ອງຈາກວ່າມັນມີທັງສະພາບພາຍໃນພາຍນອກທີ່ມັນສົ່ງຜົນກະທົບ ແຕ່ເຮົາເຈົ້າຂ້ອຍກໍເຊັ່ນດຽວກັນເນາະ ຕ້ອງໄດ້ເຊຟເງິນ. ແມ່ນໆ ເຈົ້າ. ພວກເຮົາກໍຕ້ອງສູ້ຊົນຜ່ານວິກິດນີ້ໄປໄດ້ນຳກັນເນາະ. ເຈົ້າ. ກໍບໍ່ໄດ້ຂຶ້ນນຳເຮົາ ອັນນີ້ຂຶ້ນນຳເພິ່ນບໍ່ໄດ້ເນາະ. ແມ່ນ ສະພາບຄວາມບໍ່ສະຫງົບປັດຈຸບັນນີ້ ຫຼາຍຄົນກໍລໍຖ້າຢູ່. ໂອ້ຍ ກຳລັງ ບໍ່ຮູ້ຊິແລ້ວມື້ໃດ. ບາງຄົນບອກວ່າຕອນນີ້ນະ ເຮົານີ້ຫວັງທີ່ສຸດເລີຍ ຫວັງວ່າໃຫ້ສະພາບສະຫງົບ ສົງຄາມສະຫງົບໂດຍໄວ ເຈົ້າ ເພາະຈະເຮັດໃຫ້ລາຄານ້ຳມັນນີ້ຈະໄດ້ຫຼຸດລົງ. ໄລຍະເດືອນເມສານີ້ ເຮົາໄດ້ຮັບຜົນກະທົບນີ້ໜັກນີ້ແມ່ນ ເວົ້າເຖິງລາຄານ້ຳມັນ ແມ່ນ ແລ້ວກໍກຳລັງກ້າວເຂົ້າສູ່ໃນເດືອນພຶດສະພານີ້ ເຈົ້າ ກໍແມ່ນເລີ່ມຈະຕາມມາ ກໍແມ່ນເລື່ອງຂອງລາຄາສິນຄ້າ ແມ່ນ ປະເພດຕ່າງໆ ທະຍອຍຂຶ້ນເດ້. ແມ່ນໆ ເອົ້າ ບໍ່ຮູ້ເດືອນພຶດສະພານີ້ຈະຈົບຫຼືບໍ່ເນາະ ຕ້ອງຕິດຕາມນຳກັນຕື່ມ. ໄປຂ່າວທ້ອງຖິ່ນຈັກໜ້ອຍໜຶ່ງ ເຈົ້າ ທີ່ໜ້າສົນໃຈເນາະ ມາທີ່ກອງປະຊຸມຄົບຄະນະຄັ້ງທີ 3 ສະໄໝທີ 7 ແນວລາວສ້າງຊາດ ເມືອງຂວາ ແຂວງຜົ້ງສາລີ. ໃນໄລຍະຜ່ານມາ ຄະນະກຳມະການແນວລາວສ້າງຊາດເມືອງຍາມໃດກໍຖືເອົາວຽກງານສຶກສາອົບຮົມການເມືອງແນວຄິດ ໂດຍນຳເອົາແນວທາງຂອງພັກ, ກົດໝາຍຂອງລັດ ເປັນຕົ້ນ ຮັກສາມູນເຊື້ອຄວາມສາມັກຄີປອງດອງ ຕິດພັນກັບການສ້າງບ້ານ ແລະ ຄອບຄົວສາມັກຄີປອງດອງ ບໍ່ໄດ້ລົດລະໃນການປັບປຸງການຈັດຕັ້ງແບບແຜນການເຄື່ອນໄຫວ ກໍຄືການປະຕິບັດໜ້າທີ່ ຕາມພາລະບົດບາດຂອງຕົນ ເປັນຕົ້ນແມ່ນເຮັດໜ້າທີ່ສຶກສາອົບຮົມ ແລະ ເຕົ້າໂຮມຄວາມສາມັກຄີບັນດາເຜົ່າ ຢູ່ຄຽງຂ້າງພັກລັດ ເຖິງວ່າມີສະພາບຂໍ້ຫຍຸ້ງຍາກຫຼາຍດ້ານໃນການເຄື່ອນໄຫວປະຕິບັດໜ້າທີ່ຂອງຕົນກໍຕາມ, ແຕ່ພວກເຮົາກໍໄດ້ຮັບການປັບປຸງ ແລະ ເຄື່ອນໄຫວເຮັດໜ້າທີ່ເປັນຢ່າງດີ, ປຸກລະດົມປະຊາຊົນບັນດາເຜົ່າ ພ້ອມກັນອະນຸລັກ ແລະ ເສີມຂະຫຍາຍວັດທະນະທຳຮີດຄອງ ປະເພນີອັນດີງາມຂອງຊາດຂອງເຜົ່າ ໄປພ້ອມກັບການຕອບຕ້ານ ແລະ ແກ້ໄຂແນວຄິດນິຍົມວັດທະນະທຳຕາເວັນຕົກ ເຊື່ອຖືງົມງາຍ ທີ່ບໍ່ສອດຄ່ອງກັບແນວທາງຂອງພັກ ແລະ ລະບຽບກົດໝາຍຂອງລັດວາງອອກ. ໄດ້ສຶກສາອົບຮົມແນວຄິດໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າ ສ້າງຂະບວນການ ສ້າງຄອບຄົວ ແລະ ບ້ານສາມັກຄີປອງດອງ ສາມາດປະກາດຮັບຮອງບ້ານສາມັກຄີປອງດອງຈຳນວນເຈັດບ້ານ ກວມ 140%, ເກີນແຜນປີສອງບ້ານ ກວມ 40% ແລະ ໄດ້ປະກາດຮັບຮອງເອົາຄອບຄົວສາມັກຄີປອງດອງ 581 ຄອບຄົວ. ປັດຈຸບັນສາມາດປະກາດຮັບຮອງເອົາບ້ານສາມັກຄີປອງດອງ 68 ບ້ານ ກວມ 73% ໃນທົ່ວເມືອງ ແລະ ຄອບຄົວສາມັກຄີປອງດອງ 4,984 ຄອບຄົວ ກວມ 67% ໃນທົ່ວເມືອງ. ກອງປະຊຸມຍັງໄດ້ຜ່ານແຜນດຳເນີນງານຂອງວຽກງານຈຸດສຸມແຕ່ປີ 2026 ຫາ 2029, ຜ່ານຂໍ້ກຳນົດວ່າດ້ວຍແບບແຜນວິທີເຮັດວຽກຂອງຄະນະກຳມະການ ຄະນະປະຈຳແນວລາວສ້າງຊາດເມືອງສະໄໝທີ 7, ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງປະທານ, ຮອງປະທານ, ເຖົ້າແກ່ແນວໂຮມ, ຄະນະກວານວັດພາຍໃນເທດສະບານ, ຜ່ານມະຕິຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບຂອງຄະນະກຳມະການແນວລາວສ້າງຊາດເມືອງຂວາ. ໂອກາດນີ້ ທ່ານ ໂຮມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ ໄດ້ເນັ້ນໃຫ້ອົງການແນວລາວສ້າງຊາດເມືອງທຸກຂັ້ນ ຫັນເອົາແນວທາງນະໂຍບາຍຂອງພາກລັດ ແລະ ນຳເອົາເນື້ອໃນຈິດໃຈມະຕິກອງປະຊຸມຂອງຄະນະໃນຄັ້ງນີ້ໄປຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຈິງ, ເພີ່ມທະວີວຽກງານໃນການສຶກສາອົບຮົມການເມືອງ, ນຳພາແນວຄິດໃຫ້ແກ່ກຳມະການແນວລາວສ້າງຊາດເມືອງ, ປະຊາຊົນບັນດາເຜົ່າ, ສັງຄົມສາສະໜາ ແລະ ເພດໄວ, ເພີ່ມທະວີ ປັບປຸງແບບແຜນການນຳພາ, ແບບແຜນວິທີເຮັດວຽກ, ຍົກສູງຄຸນນະພາບຂອງວຽກງານແນວລາວສ້າງຊາດໃຫ້ດີຂຶ້ນກວ່າເກົ່າ, ເພີ່ມທະວີໃນການເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າ, ເຄົາລົບທຳນຽມ ແລະ ຮີດຄອງປະເພນີອັນດີງາມ, ຮຽກຮ້ອງມາຍັງການຈັດຕັ້ງຂອງພັກແຕ່ລະຂັ້ນເອົາໃຈໃສ່ປັບປຸງແບບແຜນນຳພາ ແລະ ການປະສານງານກັບອົງການແນວລາວສ້າງຊາດ ເປັນຜູ້ນຳພາທົ່ວສັງຄົມ, ພັກເປັນຜູ້ຮັບຜິດຊອບຊຸກຍູ້ນຳພາຊີ້ນຳໃຫ້ແນວລາວສ້າງຊາດເຮັດຫຼໍ່ໜ້າທີ່ຂອງຕົນຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ. ອົງການປົກຄອງທຸກຂັ້ນຕ້ອງມີຄວາມຮັບຜິດຊອບ, ອຳນວຍຄວາມສະດວກ, ສ້າງເງື່ອນໄຂຕ່າງໆໃຫ້ແນວລາວສ້າງຊາດໄດ້ປະຕິບັດພາລະບົດບາດໜ້າທີ່ຂອງຕົນ. ພ້ອມກັນນັ້ນ, ອົງການພັກ ແລະ ລັດທຸກຂັ້ນຕ້ອງອີງໃສ່ອົງການແນວໂຮມເພື່ອເຄື່ອນໄຫວ ໂດຍມີລະບອບການປະສານງານຢ່າງແໜ້ນແຟ້ນ ແລະ ກົມກຽວກວ່າເກົ່າ. ຈາກຂ່າວແຂວງຜົ້ງສາລີ ມາເບິ່ງຂ່າວທາງແຂວງຄຳມ່ວນ. ປະທານຄະນະກວດກາສູນກາງພັກໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ແຂວງຄຳມ່ວນ. ໂອກາດການພົບປະແມ່ນໄດ້ຮັບຟັງລາຍງານກ່ຽວກັບການເຄື່ອນໄຫວວຽກງານຕິດຕາມກວດກາໃນໄລຍະປີ 2025 ຫາ 3 ເດືອນຕົ້ນປີ 2026 ຈາກຄະນະກວດກາພັກແຂວງຄຳມ່ວນ. ໂດຍລວມແມ່ນໄດ້ຈັດຕັ້ງປະຕິບັດຕາມທິດທາງ ແລະ ຄາດໝາຍສູ້ຊົນທີ່ໄດ້ກຳນົດໄວ້ໃນກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງ, ຕິດພັນກັບການຈັດຕັ້ງດຳເນີນຊີວິດການເມືອງພາຍໃນຄະນະພັກ, ຖືເອົາວຽກງານຕິດຕາມກວດກາເປັນການປ້ອງກັນ ແລະ ສະກັດກັ້ນສິ່ງຫຍໍ້ທໍ້ຕ່າງໆ ໃນກົງຈັກການຈັດຕັ້ງ ແລະ ຖັນແຖວສະມາຊິກພັກ, ພະນັກງານ. ວຽກງານແຕ່ລະດ້ານແມ່ນອີງໃສ່ກົດລະບຽບຂອງພັກ, ກົດໝາຍຂອງລັດ, ພາລະບົດບາດ, ສິດໜ້າທີ່ ແລະ ນິຕິກຳທີ່ກ່ຽວຂ້ອງ ເປັນເຄື່ອງມືໃນການເຄື່ອນໄຫວເຮັດໜ້າທີ່. ຄຽງຄູ່ກັນນັ້ນ, ຍັງໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວວຽກງານກວດກາລັດ ເປັນຕົ້ນ ແມ່ນໄດ້ດຳເນີນການກວດກາຕາມຄຳສັ່ງໜຶ່ງເປົ້າໝາຍຄື ກວດກາກອງທຶນຢາປິ່ນປົວພະຍາດຢູ່ພະແນກສາທາລະນະສຸກແຂວງ, ກວດກາໂຄງການລົງທຶນຂອງລັດ ເພື່ອຄົ້ນຄວ້າສະເໜີເອົາເຂົ້າແຜນງົບປະມານຂອງລັດ, ກວດການຳເຂົ້າພາຫະນະກົນຈັກໜັກ ທີ່ມາຮັບໃຊ້ໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ ແລະ ທາງດ່ວນນະຄອນຫຼວງວຽງຈັນ-ວັງວຽງ, ກວດກາການນຳເຂົ້າພາຫະນະຊົ່ວຄາວ, ຍົກເວັ້ນພາສີອາກອນຕ່າງໆ ແລະ ການເສຍພາສີອາກອນ 1%, ພາຫະນະບໍລິຫານກົນຈັກເບົາ ແລະ ກົນຈັກໜັກ ຕາມນະໂຍບາຍສົ່ງເສີມການລົງທຶນພາຍໃນ ແລະ ຕ່າງປະເທດ ແຕ່ປີ 2019 ຫາ 2024, ກວດກາເກັບກຳຂໍ້ມູນຖານລາຍຮັບຫົວໜ່ວຍທຸລະກິດທັງພາຍໃນ ແລະ ຕ່າງປະເທດ, ຖານລາຍຮັບວິຊາການຂອງອົງການບໍລິຫານລັດ ແລະ ການຫັນຊັບສິນຂອງລັດເປັນທຶນ ແຕ່ປີ 2018 ຫາ 2024 ຢູ່ແຂວງຄຳມ່ວນ, ເຊິ່ງມີສະຖິຕິບັນຊີເຊົ່າສຳປະທານຮອດປີ 2024 ທັງໝົດ 249 ກິດຈະການ, ກວດກາ ແລະ ເກັບກຳຂໍ້ມູນກ່ຽວກັບການນຳເຂົ້າ ແລະ ຄຸ້ມຄອງການນຳໃຊ້ສານເຄມີແຕ່ປີ 2023 ຫາ 2024 ຢູ່ແຂວງຄຳມ່ວນ 32 ບໍລິສັດ, ລວມທັງຜົນງານການເຄື່ອນໄຫວວຽກງານຕ້ານ ແລະ ສອບສວນການສໍ້ລາດບັງຫຼວງໃນ 3 ເດືອນຕົ້ນປີ 2026, ທັງໄດ້ຍົກໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງ ແລະ ທິດທາງແຜນການປະຈຳປີ 2026. ໃນນາມການນຳຂັ້ນສູງສູນກາງ, ທ່ານ ວັນໄຊ ຜ່ອງສະຫວັນ ໄດ້ໃຫ້ຄະນະພັກແຕ່ລະຂັ້ນ, ໂດຍສະເພາະຜູ້ຮັບຜິດຊອບວຽກງານກວດກາ, ຈົ່ງເຊື່ອມຊຶມຄືນເອກະສານທີ່ຕິດພັນກັບວຽກງານກວດກາ ໃຫ້ກາຍເປັນຄວາມຮັບຜິດຊອບໂດຍກົງຂອງຄະນະພັກ, ທັງໃຫ້ທົບທວນຄືນບັນດານິຕິກຳຕ່າງໆ ໃຫ້ມີຄວາມສອດຄ່ອງກັບສະພາບເງື່ອນໄຂປັດຈຸບັນ, ພິເສດໃຫ້ເອົາໃຈໃສ່ວຽກງານກວດກາພັກ, ເປັນຕົ້ນແມ່ນກວດກາການປະຕິບັດວຽກງານຂອງຄະນະພັກແຕ່ລະຂັ້ນ ບົນພື້ນຖານຕາມພາລະບົດບາດ, ຜ່ານກົນໄກ, ລະບຽບການ ແລະ ຄວາມຮັບຜິດຊອບໜ້າທີ່ການເມືອງທີ່ໄດ້ຮັບມອບໝາຍ. ພ້ອມດຽວກັນນັ້ນກໍຕ້ອງໄດ້ເອົາໃຈໃສ່ໃນການກວດກາວຽກງານບໍລິຫານລັດຢ່າງເປັນລະບົບ, ຢ່າງເປັນປົກກະຕິຕໍ່ເນື່ອງ, ໂດຍເລັ່ງໃສ່ການຕິດຕາມກວດກາແຕ່ຫົວທີ ເພື່ອປ້ອງກັນສະກັດກັ້ນບັນຫາການສໍ້ລາດບັງຫຼວງ. ພາຍຫຼັງມີການກວດກາແລ້ວ, ກໍຕ້ອງໄດ້ເອົາໃຈໃສ່ເພີ່ມທະວີການແກ້ໄຂຜົນຂອງການກວດກາໃຫ້ໄປຕາມລະບຽບກົດໝາຍ ແລະ ຫັນວຽກງານກວດກາໃຫ້ເຂົ້າສູ່ລະບົບທັນສະໄໝ. ພ້ອມນັ້ນ, ດ້ານພະນັກງານກວດກາກໍຕ້ອງໄດ້ຫັນໃຫ້ກາຍເປັນມືອາຊີບ, ໃຫ້ມີຈັນຍາບັນ, ຈັນຍາທຳໜັກແໜ້ນ, ໄປຄຽງຄູ່ກັບການຍົກລະດັບວິຊາການ, ວິຊາສະເພາະ ແລະ ເປັນເຈົ້າການຄຸ້ມຄອງພະນັກງານດ້ວຍຄວາມຮັບຜິດຊອບໃນການເຮັດວຽກໃຫ້ມີຄວາມສາມັກຄີ, ມີບັນຍາກາດຮັບປະກັນໃນການປະຕິບັດໜ້າທີ່ການເມືອງ, ກໍຄືວຽກງານທີ່ໄດ້ຮັບມອບໝາຍໃຫ້ມີຜົນສຳເລັດ. ພິເສດ, ທ່ານຍັງໄດ້ມອບເງິນສົດຈຳນວນ 50 ລ້ານກີບ ໃຫ້ແກ່ຄະນະກວດກາພັກລັດແຂວງຄຳມ່ວນອີກດ້ວຍ. ຕໍ່ທີ່ພິທີປະກາດແຕ່ງຕັ້ງສີ່ຕາແສງຂອງເມືອງຍົມມະລາດ ແຂວງຄຳມ່ວນ. ທ່ານ ຄູນສີ ແສງດາລາ ປະທານຄະນະກຳມະການປົກຄອງເມືອງຍົມມະລາດ ໄດ້ລາຍງານການກະກຽມປະກາດສ້າງຕັ້ງສີ່ຕາແສງຂອງເມືອງຍົມມະລາດ. ເມືອງຍົມມະລາດມີ 46 ບ້ານ, ມີພົນລະເມືອງລວມທັງໝົດ 37,327 ຄົນ, ເພດຍິງ 18,713 ຄົນ, ມີຈຳນວນຄອບຄົວ 8,371 ຄອບຄົວ, ມີເນື້ອທີ່ທຳການຜະລິດ 9,000 ເຮັກຕາ, ຄວາມໜາແໜ້ນຂອງປະຊາກອນສະເລ່ຍ 26 ຄົນຕໍ່ກິໂລຕາແມັດ, ປະກອບມີສີ່ຊົນເຜົ່າຄື ເຜົ່າລາວ ກວມເອົາ 55.30 ສ່ວນຮ້ອຍ, ເຜົ່າມະກອງ ກວມເອົາ 36.99 ສ່ວນຮ້ອຍ, ເຜົ່າຜູ້ໄທ ກວມເອົາ 6.05 ສ່ວນຮ້ອຍ, ເຜົ່າແຊກ 1.66 ສ່ວນຮ້ອຍຂອງພົນລະເມືອງ. ປະຊາຊົນສ່ວນຫຼາຍຖືສາສະໜາພຸດ, ມີອາຊີບເຮັດນາ, ປູກເຂົ້າເປັນຕົ້ນຕໍ ແລະ ລ້ຽງສັດເປັນສຳຮອງ ກວມເອົາ 90 ສ່ວນຮ້ອຍ, ອາຊີບບໍລິການຄ້າຂາຍ, ກຳມະກອນ ແລະ ອາຊີບພະນັກງານລັດ ກວມເອົາ 10 ສ່ວນຮ້ອຍຂອງປະຊາຊົນພາຍໃນເມືອງ. ມີທ່າແຮງທີ່ເປັນຕົ້ນຕໍຂອງເມືອງຄື ດ້ານການປູກຝັງ ແລະ ລ້ຽງສັດ, ດ້ານອຸດສາຫະກຳ ແລະ ດ້ານການບໍລິການ ແລະ ການທ່ອງທ່ຽວ. ເມືອງຍົມມະລາດໄດ້ກຳນົດມີສີ່ຕາແສງຄື ຕາແສງຍົມມະລາດ, ສະຖານທີ່ຕັ້ງຢູ່ບ້ານຍົມມະລາດເໜືອ, ປະກອບມີ 10 ບ້ານຄື ບ້ານຍົມມະລາດເໜືອ, ນາລັດຄວາຍ, ທ່າໂທດ, ບ້ານເຫຼົ່າ, ສ້າງແກ້ວ, ບ້ານທາດ, ບ້ານເມືອງ, ໂພນສະຫວັນ, ນາໄພໃໝ່ ແລະ ບ້ານນາເທີດ, ມີ 2,315 ຄອບຄົວ, ມີພົນລະເມືອງທັງໝົດ 9,799 ຄົນ, ຍິງ 5,050 ຄົນ. ຕາແສງນາໂຊກ, ສະຖານທີ່ຕັ້ງຢູ່ບ້ານນາໂຊກ, ປະກອບມີ 11 ບ້ານຄື ບ້ານນາໂຊກ, ບ້ານໂພນແຊດ, ນາກະຕັງ, ຫ້ວຍເຢັນ, ບຸງເບົາ, ດອນເປື່ອຍ, ໂພນຄຳ, ຖ້ຳພວງ, ຍົມມະລາດໃຕ້, ໜອງປີງ ແລະ ບ້ານແກ້ງເຫຼັກ, ມີ 2,056 ຄອບຄົວ, ມີພົນລະເມືອງລວມທັງໝົດ 8,981 ຄົນ, ຍິງ 4,546 ຄົນ. ຕາແສງພີດ, ສະຖານທີ່ຕັ້ງຫ່າງຈາກເທດສະບານເມືອງຍົມມະລາດ ໄປທາງທິດຕາເວັນຕົກສຽງໃຕ້ປະມານ 6 ກິໂລແມັດ, ປະກອບມີ 10 ບ້ານຄື ບ້ານພີດ, ໂຄກສະຫວ່າງ, ຜາທຸ່ງ, ກວນພັນ, ໂພນສັງ, ບ້ານຕາດ, ບ້ານຫຼວງ, ປ້ອມຄູນ, ໂພນສີ ແລະ ບ້ານໂພນມາດ, ມີ 1,850 ຄອບຄົວ, ມີພົນລະເມືອງທັງໝົດ 8,128 ຄົນ, ຍິງ 4,011 ຄົນ. ຕາເສງນາບໍ່ ຕັ້ງຫ່າງຈາກເທດສະບານເມືອງປະມານ 45 ກິໂລແມັດ, ປະກອບມີ 15 ບ້ານຄື ບ້ານໄຮ່, ບ້ານເຕືອນ, ນາແດນ, ໂພນແກ້ວ, ຫາດຊອນ, ແກ້ງມ່ວງ, ຈະກວນ, ທ່າໂຈນ, ນາບໍ່, ທົ່ງກອງ, ຄຳເຮ, ຫາງການ, ຊຽງດາວ, ສ້າງບຸງບອນ ແລະ ບ້ານຕະຫຼາກ, ມີ 2,377 ຄອບຄົວ, ມີພົນລະເມືອງ 10,588 ຄົນ, ຍິງ 5,399 ຄົນ. ທ່ານ ແກ້ວວິໄລ ໄຊຍະບຸດ ໄດ້ກ່າວມີຄຳເຫັນຕໍ່ພິທີໃນຄັ້ງນີ້ວ່າ ການສ້າງຕັ້ງຕາເສງບໍ່ແມ່ນການສ້າງຕັ້ງຂຶ້ນໃໝ່, ແຕ່ເປັນການປັບປຸງຄືນເພື່ອໃຫ້ສອດຄ່ອງກັບໄລຍະໃໝ່. ນອກຈາກນັ້ນ, ຍັງແມ່ນເປັນການຜັນຂະຫຍາຍແນວທາງຍຸດທະສາດໃນໄລຍະໃໝ່ຂອງພັກເຮົາ ຈາກທິດສະດີໃຫ້ເຂົ້າສູ່ພຶດຕິກຳຕົວຈິງ. ອີກດ້ານໜຶ່ງ, ແມ່ນຄວາມຮຽກຮ້ອງຕ້ອງການອັນຈຳເປັນໃນການພັດທະນາເສດຖະກິດສັງຄົມໃຫ້ມີຄວາມເຂັ້ມແຂງ ແລະ ຍືນຍົງ, ຮັບປະກັນໃຫ້ປະຊາຊົນໄດ້ເຂົ້າເຖິງການບໍລິການຂອງລັດຢ່າງທົ່ວເຖິງ, ສະດວກ, ວ່ອງໄວ, ໂປ່ງໃສ ແລະ ຍຸຕິທຳ, ເປັນການເພີ່ມກຳລັງແຮງຄວາມສາມາດດ້ານທຶນເຂົ້າໃນການແກ້ໄຂຄວາມທຸກຍາກ, ການສ້າງບ້ານ ແລະ ຄອບຄົວ ໃຫ້ມີການພັດທະນາດີຂຶ້ນກວ່າເກົ່າ, ສ້າງຄວາມເຂັ້ມແຂງທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບສຸກ ແລະ ເປັນການເຕົ້າໂຮມຄວາມສາມັກຄີລະຫວ່າງເຜົ່າ ໃຫ້ເປັນປຶກແຜ່ນແໜ້ນໜາຢູ່ໃນທ້ອງຖິ່ນເຮົາ. ໃນໄລຍະອາທິດທີ່ຜ່ານມາທີ່ໄດ້ມີລົມພາຍຸພັດຜ່ານເຂົ້າມາຍັງປະເທດລາວຂອງພວກເຮົາ, ໃນນີ້ ທາງເບື້ອງຂອງແຂວງໄຊຍະບູລີກໍໄດ້ຮັບຜົນກະທົບ ແລະ ທາງເບື້ອງຂອງເມືອງທ່າແຂກ ແຂວງຄຳມ່ວນນີ້ກໍໄດ້ຮັບຜົນກະທົບເຊັ່ນດຽວກັນ. ມີປະຊາຊົນຈຳນວນຫົກບ້ານຂອງເມືອງທ່າແຂກທີ່ໄດ້ຮັບຜົນກະທົບຈາກລົມພາຍຸລະດູຮ້ອນນີ້ ໄດ້ຮັບການຊ່ວຍເຫຼືອໃນເບື້ອງຕົ້ນແລ້ວ. ເນື່ອງຈາກສະພາບຝົນຕົກໜັກ ແລະ ລົມພັດຜ່ານໃນວັນທີ 23 ຫາ 24 ເມສາ 2026 ເຮັດໃຫ້ເຮືອນຊານຂອງພໍ່ແມ່ປະຊາຊົນຈຳນວນຫົກບ້ານຂອງເມືອງທ່າແຂກໄດ້ຮັບຜົນກະທົບ. ສ່ວນຫຼາຍຈະເປັນຫຼັງຄາເຮືອນ, ຝາເຮືອນທີ່ກໍ່ດ້ວຍດິນບລັອກ ແລະ ຝາໄມ້ເຊື້ອລາ ຖືກລົມພັດເປ່ເພເສຍຫາຍ, ປະກອບມີ ບ້ານມ່ວງລາດຄວາຍ ຈຳນວນຫົກຫຼັງຄາເຮືອນ, ບ້ານໂພນເຍຍນ້ອຍ ໜຶ່ງຫຼັງ, ລຳມະລາດ ໜຶ່ງຫຼັງ, ໂຄກເຫັດ ໜຶ່ງຫຼັງ, ນາໂດນ ໜຶ່ງຫຼັງ ແລະ ບ້ານທີ່ໄດ້ຮັບຜົນກະທົບໜັກ ແມ່ນບ້ານໂພນເຍຍໃຫຍ່ ມີທັງໝົດ 51 ຫຼັງ. ຕໍ່ກັບເຫດການດັ່ງກ່າວ, ການນຳຂັ້ນເມືອງກໍໄດ້ຊີ້ນຳຂະແໜງການທີ່ກ່ຽວຂ້ອງ ຮ່ວມກັບກຳລັງ ປກສ, ການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນ ໄດ້ມີການສົມທົບສ້ອມແປງແລ້ວຈຳນວນໜຶ່ງ. ດ້ວຍຄວາມເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຕໍ່ເຫດການດັ່ງກ່າວ, ໃນວັນທີ 25 ເມສາ 2026 ທ່ານ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ ພ້ອມດ້ວຍການນຳຂອງແຂວງ ແລະ ການນຳຂອງເມືອງທ່າແຂກ ກໍໄດ້ລົງຕິດຕາມ ພ້ອມທັງນຳເອົາປັດໄຈເງິນສົດຈຳນວນ 100 ລ້ານກີບ ໄປມອບໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບ. ເຊິ່ງແນ່ນອນ ຈຳນວນປັດໄຈດັ່ງກ່າວ ຈະບໍ່ສາມາດຕອບສະໜອງຄວາມເສຍຫາຍໄດ້ທັງໝົດ, ແຕ່ຈະຊ່ວຍແບ່ງເບົາຄວາມທຸກຍາກຂອງພໍ່ແມ່ປະຊາຊົນໃນເບື້ອງຕົ້ນ. ໂອກາດດຽວກັນ, ການນຳຂອງແຂວງກໍຍັງໄດ້ສະແດງຄວາມເປັນຫ່ວງເປັນໃຍ ແລະ ໃຫ້ກຳລັງໃຈ, ພ້ອມທັງມີຄຳເຫັນໃຫ້ການຈັດຕັ້ງບ້ານໄດ້ເອົາໃຈໃສ່ເພີ່ມທະວີການຊີ້ນຳນຳພາຢ່າງໃກ້ຊິດ ແລະ ມີຄວາມເຂັ້ມແຂງ, ນຳພາປະຊາຊົນເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ, ໃຫ້ພໍ່ແມ່ປະຊາຊົນໄດ້ມີສ່ວນຮ່ວມ, ມີຄວາມສາມັກຄີ, ພ້ອມພຽງຮຽງໜ້າກັນສ້ອມແປງເຮືອນຊານບ້ານຊ່ອງຂອງຕົນ ເພື່ອໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ຈົບການລາຍງານຂ່າວເຊົ້າອະລຸນໃໝ່ແຕ່ພຽງເທົ່ານີ້. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວເຊົ້າໃນມື້ນີ້ ໂຄສົກທັງສອງ ພ້ອມກັບທີມງານຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.